ຖານ ແຕ່ວ່າບໍ່ເບິດທຸກຂໍ້ດອກ ແຕ່ວ່າຮອດອະນຸສະຕິ 10 ອັນນີ້ຂ້ອນຂ້າງຊິປຸກເລົ້າສັດທາ ປຸກເລົ້າສັດທາ ແລະກະເຮັດໃຫ້ເກີດສະຕິປັນຍາເພີ່ມໃນໝວດນີ້ນະ ຜູ້ໃດເຮົາວ່າຈິດໃຈຫົດຫູ່ ມາຕາມລະລຶກເຖິງຄຸນພະພຸດຢູ່ເນືອງໆ ແລ້ວກໍຕາມລະລຶກເຖິງຄຸນພະທຳ ຕາມລະລຶກເຖິງຄຸນພະສົງ ຜູ້ປະຕິບັດດີ ປະຕິບັດຕົງຕໍ່ພະທຳມະວິໄນ ແລ້ວກໍຕາມລະລຶກເຖິງຄຸນສິນທີ່ເຮົາຮັກສາ ທີ່ເຮົາໄດ້ບຳເພັນມາ ແລ້ວກໍຕາມລະລຶກເຖິງຜົນການໃຫ້ ການບໍລິຈາກ ຈາຄານຸສະຕິ ແລ້ວກໍຕາມລະລຶກເຖິງຄຸນນະທຳ ທີ່ທຳໃຫ້ຄົນກາຍເປັນເທບ ເປັນເທວະດາ ນັ້ນນະ ເທວະຕານຸສະຕິ ໃນຫາຍກະ ກາຍະກະຕາສະຕິ ລະລຶກເຖິງກາຍຂອງເຮົານີ້ນະ ມັນເປັນພຽງທາດຕາມທຳມະຊາດ ມັນວ່າງເປົ່າຈາກຄວາມໝາຍແຫ່ງຄວາມເປັນສັດບຸກຄົນຕົວຕົນ ໃນກະມໍລະນະສະຕິ ຕາມລະລຶກເຖິງຄວາມຕາຍຢູ່ເນືອງໆ ເຮັດຫຍັງກະຕາຍໜໍ ຕາຍໜໍ ເອົາແຕ່ເລື່ອງຕາຍ ນັ່ງຢູ່ນີ້ກະຊິຕາຍ ກິນເຂົ້າກະຊິຕາຍ ນອນກະອາດຊິຕາຍ ໄຫຼຕາຍ ຄິດຕັ້ງແຕ່ເລື່ອງຄວາມຕາຍຫັ້ນນະ ມັນບໍ່ພົ້ນ ມັນຕ້ອງຕາຍແທ້ໆນະ ຄວາມຕາຍມັນກະແຂນຄໍເຮົາຢູ່ຕະຫຼອດ. ສະໄໝໜຶ່ງພະພຸດທະເຈົ້າເພິ່ນຊິເຂົ້າປະຕິສັນລີນະວິຫານ ພະພິກສຸກໍພາກັນຈະເລີນສະມະນະທຳ ເພາະພະພຸດທະເຈົ້າເພິ່ນເທດເລື່ອງອະສຸພະໄວ້ ພິກສຸກໍຈະເລີນອະສຸພະ ພິຈາລະນາເຖິງຄວາມຕາຍ. ອ້າວ ບາດນີ້ມັນເກີດຂຶ້ນກັບຈິດເຂົາເຈົ້າ ເຫັນຮ່າງກາຍເປັນຊາກເປັນສົບຕ່າງໆຫັ້ນນະ ແລ້ວກະມັນເປັນວິບາກກຳເຂົາເຈົ້າແດ່ ໃນທີ່ສຸດກໍເລີຍຢາກຕາຍ ບໍ່ຢາກຢູ່ ຈົນເຖິງຂັ້ນວ່າຂ້າຕົວຕາຍ ຈ້າງໃຫ້ຄົນອື່ນຂ້າອີກບາດນີ້. ໃນສະໄໝນັ້ນມີສະມະນະກຸດຕະກະ ເຖນເຖົ້າ ຍາຄູໃຫ້ຂ້າຂ້ອຍແດ່ເຈົ້າ ແລ້ວຂ້ອຍຊິໃຫ້ບໍລິຂານເຈົ້າ ເຈົ້າໄດ້ບຸນເດ້ ຂ້າຂ້ອຍໜ້ອຍ ແລ້ວກໍງ່າວຕັດຄໍພະຕາຍ ລົງໄປລ້າງຢູ່ໃນນ້ຳ ເລືອດແດງຊັ້ນ. ເຮົາກໍຄິດຢູ່ ໂອ້ ເນາະ ມັນແມ່ນບໍ່ ວ່າຊັ້ນ ມັນມີພວກເທວະດາ ພວກມານ ພວກເທບພະບຸດຕະມານ ຂ້າເລີຍ ຂ້າເລີຍ ໄດ້ບຸນຫຼາຍ ວ່າຊັ້ນເດ້. ໂອ້ຍ ລາວແຮ່ງຂ້າ ຂ້າຈົນຢາກດັບເບິດ. ເຂົາເຈົ້າອອກມາຈາກປະຕິສັນລີນະວິຫານ ຖາມພະອານົນ ພະພິກສຸໄປໃສເບິດ ໄຫ້ໂງກເລີຍພະອານົນ. ເຈົ້າພະພຸດທະເຈົ້ານັ້ນດີ ກ່ອນເຂົ້າປະຕິສັນລີນະວິຫານ ໃຫ້ເຂົາຈະເລີນອະສຸພະ ເຂົາເລີຍຈະເລີນ ມັນຕິດໃນຕາເຂົາ ມັນເກີດກັບຈິດເຂົາ ເຂົາເລີຍຢາກຕາຍ ບໍ່ຢາກຢູ່ຫັ້ນນະ. ກະຂໍໃຫ້ພະຜູ້ມີພະເຈົ້າສະແດງທຳທີ່ມັນບໍ່ຫວາດກົວແບບຊີ້ຫັ້ນນະ ທີ່ມັນລາບລຽບ. ພະເຈົ້າກໍເລີຍບອກໃຫ້ໄປນຳພິກສຸມາທີ່ຍັງເຫຼືອຫັ້ນນະ ເພິ່ນກໍເລີຍມາສອນອານາປານະສະຕິ. ນີ້ໃນໝວດນີ້ມີອານາປານະສະຕິສູດດ້ວຍ ຄືການຈະເລີນໄອ້ມໍລະນະສະຕິ ຕາມລະລຶກເຖິງຄວາມຕາຍ ມັນຊິເຮັດໃຫ້ຈິດຂອງເຮົານີ້ສະຫຼົດ. ມັນເປັນ ຈະມີຂອງເກົ່າແດ່ ຄັນບໍ່ມີຂອງເກົ່າກໍຍາກຢູ່ ແມ້ທີ່ໄປນັ່ງເບິ່ງຄົນທີ່ຕາຍ ມັນກໍຍັງບໍ່ໄດ້ຄ່ອຍ ບໍ່ໄດ້ສະຫຼົດນັ້ນນະ ເປັນຊັ້ນ. ແຕ່ຖ້າເຮົາຈະເລີນສະມາທິພາວະນາມາ ມັນມີຂອງເກົ່າ ມັນກະເຫັນສິ່ງນີ້ຄືກັນ. ຄືນນີ້ກໍລົມກັບລູກສິດຢູ່ຕ່າງປະເທດ ແລ້ວເປັນ ນັ່ງຫຼັບຕາປຶບລົງ ຫຼືມືນຕາ ມັນກໍເປັນ ມັນເປັນພາບຄົນນີ້ແຫຼະ ມັນຍ່າງເຂົ້າມາແລ້ວກະໜ້າເປື່ອຍຫຍຸ້ຍລະລາຍໄປ ໃນທີ່ສຸດກໍຫາຍສະຫຼາຍໄປ ສະຫຼາຍເຂົ້າໄປເປັນຕົ້ນໄມ້ ເປັນໃບໄມ້ ເປັນຫຍ້າ ເປັນດິນໄປ ເຫັນບໍ່? ອັນນີ້ກໍບອກແລ້ວເດ້ ວ່າທຸກສິ່ງຢ່າງມັນເປັນທຳມະຊາດທັງເບິດ. ມັນຄືນສູ່ຄວາມເປັນສະພາບຂອງມັນເບິດ. ອາໂປ ເຕໂຊ ວາໂຍ ປະຖະວິງ ນັ້ນແຫຼະ ຄືນສູ່ຄວາມເປັນທຳມະຊາດ ວ່າງເປົ່າຈາກຄວາມໝາຍແຫ່ງເປັນສັດຕະບຸລຸດ ເປັນບຸກຄົນ ເປັນສັດບຸກຄົນຕົວຕົນເຮົາເຂົາ. ນັ້ນແຫຼະ ນັ້ນແຫຼະ ຈິດມັນກໍຖອນ ຖອນຈາກສັກກາຍະທິດຖິ ວ່າເປັນຕົວເປັນຕົນຫັ້ນນະ ທີ່ສຳຄັນຕົນນະ ມັນກໍເກີດ ມັນເກີດຍານເທົ່ານັ້ນນະ ເກີດຍະຖາພູຕະຍານະທັດສະນະ ຍະຖາ ແປວ່າຕາມ ພູຕະ ເປັນ ຮູ້ເຫັນຕາມເປັນຈິງ. ເຫັນບໍ່? ແຕ່ພວກເຮົາມັນບໍ່ຮູ້ເຫັນຕາມເປັນຈິງ ມັນເຫັນຕາມສົມມຸດ. ແຕ່ວ່າເຮົາກໍເພີກສົມມຸດອອກບໍ່ໄດ້ເດ້. ສົມມຸດຄືຫຍັງລະ? ສົມມຸດກໍຄືບໍ່ແມ່ນຄວາມຈິງເນາະ. ສັງມະຕິ ສັງແປວ່າພ້ອມ ມະຕິ ຕົກລົງປົງໃຈກັນ ວ່າອັນນີ້ເປັນ ອັນນີ້ເປັນ ອັນນີ້ເປັນ ນີ້ລຽກຈັ່ງຊີ້ນະ ນີ້ຄືສົມມຸດ. ວ່າອັນນີ້ເປັນເຮົາ ເປັນໂຕເຮົາ ເປັນຂອງເຮົາ ອັນນັ້ນເປັນຂອງເຂົາ ໂຕເຂົາ ຈັ່ງຊີ້ນະ. ແລ້ວກໍບັນຍັດຂຶ້ນມາ ຊື່ຫັ້ນຊື່ນີ້ ລຽກຫັ້ນລຽກນີ້ ອັນນີ້ເປັນສົມມຸດບັນຍັດ ເຂົ້າໃຈບໍ່? ແຕ່ວ່າພວກເຮົາບໍ່ມີສະຕິປັນຍາພໍຫັ້ນນະ ມັນກໍເລີຍມອງເຫັນສິ່ງສົມມຸດນີ້ເປັນຕົວເປັນຕົນ ເປັນອັດຕາ ເຂົ້າໃຈບໍ່? ແຕ່ທີ່ແທ້ຈິງແລ້ວຫັ້ນ ມັນເປັນໄອ້ອະນັດຕາ. ບໍ່ແມ່ນ ອະນັດຕາຄືບໍ່ແມ່ນຕົວຕົນ ຫຼືວ່າເປັນສຸນຍະຕາ. ແຕ່ກົດຂອງໄຕລັກນະ ອະນິດຈັງ ທຸກຂັງ ອະນັດຕາ. ສຸນຍະຕາກໍຄືວ່າງເປົ່າຈາກຄວາມໝາຍແຫ່ງຄວາມເປັນສັດບຸກຄົນຕົວຕົນ ເຂົ້າໃຈບໍ່? ແຕ່ວ່າມັນຖອນບໍ່ໄດ້ ເຮົາກໍຍຶດ ອຸປາທານ ເພິ່ນເອີ້ນຕັນຫາອຸປາທານ ກະທຸກ. ນີ້ພໍເຮົາຈະເລີນໄປເລື້ອຍໆ ໂດຍລຳດັບ ມັນກະຊິເປັນ ຖ້າມີຂອງເກົ່າແດ່ ຖ້າບໍ່ມີກໍຕ້ອງສ້າງໃໝ່ຫັ້ນແຫຼະ. ຂອງຫຼາຍກໍມາຈາກຂອງໜ້ອຍ. ຫຼັງຈາກມາຮອດອານາປານະສະຕິ ຄືການເບິ່ງລົມຫາຍໃຈເຂົ້າອອກ ເອົາສະຕິຈັບຢູ່ຫັ້ນ ລົມຫາຍໃຈເຂົ້າອອກ ຜູກຈິດໄປຫັ້ນນະ ບໍ່ໃຫ້ຈິດມັນຄ້ອຍໄປຕາມອາລົມ ເພື່ອຊິຍັງອະກຸສົນລະທຳ ໃຫ້ມັນລະງັບມາເຖິງນິວອນ ນິວອນທັງຫ້າ ກາມະສັນທະ ພະຍາບາດ ອຸດທັດຈະ ກຸກຸດຈະ ຖີນະມິດທະ ວິຈິກິດສາ ໃຫ້ມັນລະງັບລົງ ຈິດກໍເຂົ້າໄປສູ່ພາວະນັ້ນເອງ ເຂົ້າສູ່ຄວາມສະຫງົບ. ສຸດທ້າຍກະອຸປະສະມານຸສະຕິ ຕາມລະລຶກເຖິງຄຸນພະນິບພານຢູ່ເນືອງໆ. ຈິງໆແລ້ວກໍຄືຕາມລະລຶກເຖິງຄວາມສະຫງົບ ມັນສະຫງົບ ນີ້ສະຫງົບ ນີ້ສະຫງົບ ນີ້ສະຫງົບເຂົ້າໄປ. ອັນນີ້ຄືໝວດອະນຸສະຕິ 10 ໝວດອະສຸພະ 10 ໝວດອະນຸສະຕິ 10 ໝວດໄອ້ກະສິນ 10 ເດ້ ເປັນ 30 ແລ້ວ. ຕໍ່ມາກໍມາໝວດພົມວິຫານສີ່ ອັນນີ້ກໍຈະເລີນເມດຕາຫັ້ນແຫຼະ. ພົມວິຫານສີ່ຄືຫຍັງນີ້? ເມດຕາ ກະລຸນາ ມຸທິຕາ ອຸເບກຂາ. ບໍ່ແມ່ນພົມສີ່ໜ້າອັນທີ່ບ້ານເຮົາພາກັນເຮັດສ້າງກັນຫັ້ນເດ້. ໂອ້ ຄັນພົມສີ່ໜ້າມັນຊິໄປນອນທາງໃດ ມັນກະທັບຫູດັງມັນເບິດ ລະປິ່ນໄປທາງໃດກະໄດ້ເນາະ. ມັນໝາຍເຖິງທຳເປັນ ໜ້າໜຶ່ງໜ້າເມດຕາ ໜ້າໜຶ່ງກະລຸນາ ໜ້າໜຶ່ງມຸທິຕາ ໜ້າໜຶ່ງອຸເບກຂາ. ອັນນີ້ເປັນທີ່ຢູ່ຂອງຜູ້ມີທຳນະ ພົມມະວິຫານ ພົມວິຫານທັງສີ່. ເມດຕາຄືຄວາມຮັກໃຄ່ ປາດຖະໜາຢາກໃຫ້ເຂົາມີຄວາມສຸກ. ກະລຸນາຄືຄວາມສົງສານ ປາດຖະໜາຢາກໃຫ້ເຂົານຳພົ້ນໄປຈາກທຸກ. ມຸທິຕາ ດີໃຈດ້ວຍຖ້າເຂົາໄດ້ດີ. ອຸເບກຂາ ຄືວາງ ວາງເສີຍ. ວາງເສີຍໃນນີ້ບໍ່ແມ່ນວ່າອີ່ຫຍັງກະວາງຖິ້ມເບິດ ບໍ່ແມ່ນ ຄືມັນລົງໂຕທຸກສິ່ງຢ່າງ ເຂົ້າໃຈ. ເມດຕາຄືຄວາມຮັກ ຄວາມເອັນດູ ຢາກໃຫ້ເຂົາມີຄວາມສຸກ. ແຕ່ຖ້າເຂົາບໍ່ສຸກເດ້ຊະ ເຮົາພັດທຸກ ເຫັນບໍ່? ກະລຸນາສົງສານ ຢາກໃຫ້ເຂົາພົ້ນໄປຈາກທຸກ ແຕ່ຖ້າຊ່ອຍເຂົາບໍ່ໄດ້ ເຮົາກະທຸກອີກ. ມຸທິຕາ ພອຍດີໃຈ ພອຍຍິນດີດ້ວຍ ຖ້າເຂົາໄດ້ດີ ບໍ່ມີລິຂິດລິດສະຍານະ. ນີ້ນະ ເມດຕາ ກະລຸນາ ມຸທິຕາ ຮັກສາຄົນ. ແຕ່ຖ້າມື້ໃດເຮົາຂາດອຸເບກຂາ ທຳມະຊິຫາຍໄປຈາກໃຈເຮົາ. ຢ່າງເຊັ່ນ ເຮົາເຫັນ ເຮົາຢາກໃຫ້ເຂົາດີ ເຂົາເຮັດບໍ່ດີ ເຮົາພັດທຸກ. ນັ້ນແຫຼະຄືມັນຂາດອຸເບກຂາ. ຈິດຂອງເຮົາໄປຍຶດ ຍັງເປັນເຈົ້າຂອງມັນຢູ່ນະ. ຊ່ອຍເຂົາບໍ່ໄດ້ ຕົວເອງເປັນທຸກຫັ້ນນະ ເຫັນບໍ່? ເພາະສະນັ້ນ ຕ້ອງໃຊ້ພົມວິຫານໃຫ້ຄົບສີ່ ເມດຕາ ກະລຸນາ ມຸທິຕາ ຮັກສາຄົນ ອຸເບກຂາ ຮັກສາທຳ. ອ້າວ ກະຢ່າເຂົາແຫຼະ ເປັນກຳຂອງເຂົາ ເຮົາກະທຳດີທີ່ສຸດແລ້ວ. ທຳມະຊິບໍ່ຫາຍໄປຈາກໃຈເຮົາເລີຍ. ແຕ່ກ່ອນພະອາຈານກະເປັນທຸກ ເຮົາບວດເຂົ້າມາໃໝ່ໆ ເຮົາມີສັດທາມາກ ເຮົາເມດຕາເຂົາ. ຄົນບໍ່ດີຊ້ຳມາປິ ມີແຕ່ຫຼານໂອບາມາ ອາຈານເອົາມາບວດເບິດ. ບວດທຳອິດມັນກະດີຢູ່ ໄດ້ໄລ່ຄຸບເອົາ ຄືເວົ້າແຫຼະ ໄດ້ໃສ່ໂສ້ມາ ກະເອົາມາບວດຍ້ອນອີ່ຕົນ. ພໍມາບວດທຳອິດມັນກະຄືໜ້ອຍໜຶ່ງ ມັນຕໍ່ລອງມາເດ້ ແມ່ມັນໄປຕໍ່ລອງຢູ່ສູນບຳບັດ ພຸ້ນໝ່ອງມັນຮຽນກະໄດ້ ວ່າລູກຊິບວດບໍ່ ຄັນແມ່ຮັບປະກັນ ເອົາບວດ ມັນວ່າ. ຈູງປົດຈາກໂສ້ມາກະມາບວດ ແຕ່ບວດແລ້ວມັນກະບໍ່ດີແລ້ວ ມັນກະຊິຫາທາງໄປທາງອື່ນ ຄັນຊັ້ນມັນຊິອອກບໍ່ໄດ້ເດ້. ປາກົດວ່າສອນບໍ່ໄດ້ ຄັນຍັງມາແຫວກກັດອີກ ເວົ້າໃຫ້ ເຮົາເລີຍເປັນທຸກ ທຸກແບບມັນຮັບບໍ່ໄດ້ເນາະ. ເຮົາ ຈິດໃຈເຮົາປາດຖະໜາດີ ແຕ່ເຂົາບໍ່ເຫັນດ້ວຍ ເຮົາກະຍັງມາເປັນທຸກຢູ່ ຢາກຊ່ອຍເຂົາ. ແຕ່ພໍເຮົາເຂົ້າໃຈທຳມະ ເຮົາເອົາອຸເບກຂາມາວາງໃສ່ ສະບາຍ ບໍ່ທຸກບາດນີ້. ເອົ້າ ແລ້ວແຕ່ເຂົາຊິສິກກະທຸກ ແຕ່ກີ້ຫັ້ນ ຍົວະ ຫາວິທີຍົວະ ຫາວິທີຫຼອກ ໃຫ້ໄປຮຽນກະຍົວະ. ຄັນເຈົ້າສອບໄດ້ຫັ້ນ ຂ້ອຍຊິໃຫ້ 10,000 ສອບປະໂຫຍກໜຶ່ງສອງໄດ້ ສອບນັກທຳ ອັດສີດເລີຍແຫຼະ. ຍ້ອນຫຍັງ? ລົງທຶນນະ ຢາກໃຫ້ເຂົາດີ ເຂົາບໍ່ດີ ໃຫ້ມັນເປັນທຸກບາດ. ນີ້ແຫຼະຄືໃຊ້ພົມວິຫານບໍ່ຄົບສີ່ ເມດຕາ ກະລຸນາ ມຸທິຕາ ມັນຮັກສາຄົນ. ແຕ່ຖ້າເຮົາຂາດອຸເບກຂາ ທຳມະຊິຫາຍໄປຈາກໃຈເຮົາ. ເຮັດດີເຂົາບໍ່ຍອມ ກະເປັນທຸກອີກບາດ. ນັ້ນ ແຕ່ພໍເຂົ້າໃຈສິ່ງພວກນີ້ ບໍ່ທຸກ ມັນປ່ອຍວາງໄດ້ໄວ. ເອ ກຳເຂົາ ຢ່າເຂົາແຫຼະ ເຂົາຢາກຂຶ້ນສະຫວັນ ຢາກລົງນະລົກຂຸມໃດ ມັນກະເລື່ອງຂອງເຂົາຫັ້ນນະ. ເຂົາທຳບາບກະເຂົາຜົນບາບຫັ້ນນະ. ເຮົາບອກແລ້ວເດ້ ເຂົາບໍ່ຮັບຟັງ ກະແລ້ວແຕ່ເຂົາ. ກະມັນກະຈົບຫັ້ນນະ ມັນລົງໂຕແຕ່ລະຢ່າງ. ອັນນີ້ກະເປັນກຳມະຖານໝວດໜຶ່ງ ທີ່ເຮັດໃຫ້ຈິດໃຈຂອງເຮົາມັນມີປີຕິປາໂມດ. ອີກໝວດໜຶ່ງ ອີກໝວດອະຮູບະຊານສີ່ ຄືອັນນີ້ຄືເອົາສິ່ງທີ່ບໍ່ມີຮູບແລ້ວມາເປັນອາລົມຂອງສະມາທິນະ. ເອົາສິ່ງທີ່ບໍ່ມີຮູບນະ ຄືຫຍັງ? ຄືອະຮູບ ອະແປວ່າຮູບ ບໍ່ມີຮູບນະ ຄືລົມມັນກະບໍ່ມີຮູບເນາະ. ເພາະນັ້ນ ອາກາສານັນຈະອາຍະຕະນະ ເອົາໄອ້ຄວາມບໍ່ມີທີ່ສິ້ນສຸດຂອງອາກາດ ນຳມາເປັນອາລົມຂອງສະມາທິ ແຕ່ຈິດມັນກະຖິ້ມ ພາຈະເລີນໄອ້ສະມະຖະມາຮອດນີ້ຫັ້ນນະ ຈິດມັນລະອຽດຂຶ້ນມາ. ເພາະຫຍັງ? ເພາະມັນຢູ່ກັບຮູບມານີ້ ມັນກະເປັນທຸກຫັ້ນນະ ມັນເຂົ້າໄປສະຫງົບຢູ່ໃນຊານ ຮູບປະຊານ ພໍອອກມາແລ້ວມັນກະທຸກອີກ ມັນຄິດວ່າມັນທຸກນະ ມັນເຈັບຫັ້ນເຈັບນີ້ ມັນມີຮູບນີ້ບໍ? ມັນກະເລີຍຖິ້ມຮູບຊະ ຫາວິທີຄົ້ນຄິດຖິ້ມ ເຂົ້າໄປສູ່ອັນອາກາສານັນຈະອາຍະຕະນະ ຖິ້ມຮູບລອຍໆຢູ່ເໜືອພົມມະໂລກພຸ້ນ ແຕ່ວ່າງ ໂລ່ງ ໂປ່ງ ບໍ່ມີຮູບ ບໍ່ມີຄວາມຮູ້ສຶກວ່າມີໄອ້ຫູ ມີຕາ ມີດັງ ມີຕົວ ມັນບໍ່ມີ ມັນວ່າງ ໂລ່ງ ມັນເຫຼືອແຕ່ຂັນສີ່ເທົ່ານັ້ນນະ ແຕ່ໃນຮູບນີ້ບໍ່ມີແລ້ວ. ນີ້ແຫຼະທີ່ເຮົາສູດ ສັດທັງຫຼາຍມີຂັນສີ່ຂັນ ມີຂັນຫ້າຂັນ ມີຂັນຂັນດຽວ ກຳລັງທ່ອງທ່ຽວຢູ່ໃນພົບນ້ອຍພົບໃຫຍ່ ນີ້ແຫຼະບັກຂັນສີ່ແຫຼະນີ້. ເຫຼືອຫຍັງ? ຮູບປະຂັນມັນດັບ ມັນເຫຼືອເວທະນາຂັນເດ້ ເວທະນາຂັນ ສັນຍາຂັນ ສັງຂານຂັນ ວິນຍານະຂັນ ເຫຼືອຂັນສີ່ ທ່ອງທ່ຽວໄປໃນພົບນ້ອຍພົບໃຫຍ່ ດ້ວຍກຳລັງຊານອັນປານີດ ເຂົ້າໃຈ? ມັນກະຖອນອອກມາ ຖອນອອກມາກະມີຮູບຄືເກົ່າອີກ ເອົາ ຈິບຫາຍ ມັນຍັງໃກ້ຮູບຈົນສຽວ ເຂົ້າໄປອີກ ເຂົ້າໄປສູ່ວິນຍານນັນຈະອາຍະຕະນະອີກ ເອົາຄວາມບໍ່ມີທີ່ສິ້ນສຸດຂອງວິນຍານ ຂອງຕົວຮູ້ ເປັນອາລົມເລີຍ ຢູ່ກັບຮູ້ ເປັນອາລົມໄປ ດັບ ບາດນີ້ດັບຮູ້ ພໍຄາຍອອກມາອີກ ທຸກຄືເກົ່າ ຍັງມີຕົວຕົນອີກແລ້ວ ມັນກະໃກ້ຮູບອີກ ເຂົ້າໄປອີກ ອາກິນຈັນຍາຍະຕະນະ ບາດນີ້ ເອົາຄວາມບໍ່ມີອີ່ຫຍັງເລີຍເປັນອາລົມ ບໍ່ມີ ບໍ່ມີ ມີນິດໜ້ອຍ ຈົນແທບຊິບໍ່ຮູ້ສຶກ ຕາມຊ່ອງວ່າງຂອງອາກາດ ແຕ່ຄາຍອອກມາອີກ ມັນກະຍັງໃກ້ຮູບຢູ່ດີອີກ ເຂົ້າໄປຕໍ່ອີກ ເຂົ້າໄປສູ່ເນວະສັນຍານາສັນຍາອາຍະຕະນະ ໝາຍເຖິງວ່າ ຄວາມຮູ້ສຶກວ່າມີສັນຍາກະບໍ່ແມ່ນ ບໍ່ມີສັນຍາກະບໍ່ແມ່ນ ຮູ້ຄືບໍ່ຮູ້ ບໍ່ຮູ້ຄືຮູ້ຢູ່ຫັ້ນນະ ມັນຊິດັບເສຍເຫຼືອເກີນ ຍັງນິດດຽວ ອັນໂຕຮູ້ ເຂົ້າໃຈບໍ່? ນັ້ນແຫຼະເພິ່ນເອີ້ນວ່າໝວດອະຮູບປະຊານສີ່ ລວມກັນເປັນເທົ່າໃດ? 38 ແລ້ວກະມາຕໍ່ດ້ວຍອາຫາລະປະຕິກູນສັນຍາໜຶ່ງ ແລ້ວກະຈະຕຸທາດວະວາທານໜຶ່ງ ເລື່ອງອາຫານນີ້ເປັນຂອງປະຕິກູນ ແລ້ວກະມາເວົ້າເລື່ອງທາດ ທາດສີ່ຂອງເຮົານີ້ແຫຼະ ມັນທຸກສິ່ງຢ່າງກະເປັນພຽງແຕ່ທາດ ນັ້ນ ອັນນີ້ເປັນອາລົມກຳມະຖານ ແຕ່ເປັນແນວທາງສະມະຖະຕົວນີ້ ເປັນໄປເພື່ອເປັນລິດເປັນເດດ ແຕ່ບາງອັນກະເປັນໄປເພື່ອຄວາມເບື່ອໜ່າຍຈາງຄາຍຈາກຮູບນາມ ຄືໝວດອະສຸພະ. ແຕ່ວ່າຫຼັງຈາກຜູ້ຈະເລີນສະມະຖະພາວະນາມາຮອດນີ້ ສຸດຢູ່ນີ້ແລ້ວ ມັນໄດ້ຊານ ທັງຮູບປະຊານສີ່ ແລະ ອະຮູບປະຊານສີ່ ລວມກັນເພິ່ນເອີ້ນວ່າສະມາບັດແປດ ໝາຍເຖິງສົມບັດຂອງການເພັ່ງທີ່ສຳເລັດແປດຢ່າງ ໄດ້ຊານ. ຕໍ່ມາອີກບາດ ໄດ້ຊານໃນທີ່ນີ້ຄື ຖ້າເຮົາຝຶກໄປໃຫ້ຈິດລະອຽດປານີດໄປກ່ອນ ເຮົາຊິມີອະພິນຍາ ອະພິນຍາຫ້າ ຈາກການຈະເລີນສະມາບັດນີ້ນະ ສາມາດດຳດິນບິນບົນ ແຍກກາຍເປັນພັນໆ ຫັ້ນນະ ເຮັດເປັນໂຕນ້ອຍ ເຮັດເປັນໂຕໃຫຍ່ ຮູ້ວາລະຈິດຂອງຄົນອື່ນອີກເດ້ ບາດນີ້ ມັນເປັນຈັ່ງຊັ້ນ ສຳແດງລິດໄດ້ ເຮັດອິດທິປາຕິຫານ ສຳແດງລິດໄດ້ ແຕ່ຫາກກິເລດຫັ້ນໃຫຍ່ກວ່າເກົ່າ ບໍ່ໄດ້ລະກິເລດຈັກໂຕເລີຍ ຍັງອ້ວນທ້ວນສົມບູນເບິດ ກິເລດປັນຫາ ຕັນຫາ 108 ຍັງເຕັມບໍລິບູນເລີຍ ຫັ້ນນະ ຖ້າວ່າຊານຕົວນັ້ນຄາຍອອກມານະ ກາມະລາຄະກໍຊິປາກົດຂຶ້ນບາດນີ້ ເສບກາມເກັ່ງກວ່າເກົ່າອີກເດ້ບາດນີ້. ຄັນແມ່ນເປັນພະເຮົາກໍຂົ່ມຂືນຕົວເອງເກັ່ງຂຶ້ນໄປອີກບາດ. ເປັນແມ່ອອກກໍຊິເຫຼືອບໍ່? ມັນກໍເປັນ. ເພາະຫຍັງ? ມັນມີກິເລດຄືເກົ່າ ເຂົ້າໃຈບໍ່? ທີນີ້ມາຕໍ່ຍອດ ເອົາກຳລັງສະມາທິທີ່ມັນລະອຽດອ່ອນ ມາຈະເລີນວິປັດສະນາ. ວິປັດສະນາກໍມີອາລົມຂອງວິປັດສະນາອີກຄືກັນອີກແລ້ວ. ມັນມີຫຍັງ? ໂຕນີ້ມີເຈັດໝວດເນາະ, ໂຕນີ້ມີຫົກ ໂຕວິປັດສະນານີ້ນະ. ໂຕສະມະຖະມີເຈັດເນາະ. ໝວດທີໜຶ່ງ ໝວດອະສິນ 10, ໝວດທີສອງ ໝວດອະສຸພະ 10, ໝວດທີສາມ ໝວດອະນຸສະຕິ 10, ໝວດທີສີ່ ໝວດພົມວິຫານສີ່, ໝວດທີຫ້າ ອະຮູປະຊານສີ່, ໝວດທີຫົກ ອາຫາລະປະຕິກູນສັນຍາໜຶ່ງ, ໝວດທີເຈັດ ຈະຕຸທາດອຸປາທານໜຶ່ງ, ພໍດີລວມກັນເປັນ 40 ອາລົມຂອງສະມະຖະ. 40 ເລືອກເອົາເລີຍ ໃຜຊິຖືກກັບໃຜ ໃນສີ່ຢ່າງນີ້ນະ. ເລືອກເອົາ ໂອ້ ເບິ່ງ ເຮົາຊິລອງເພັ່ງເບິ່ງນະ ເພັ່ງໄຟບໍ ເພັ່ງລົມບໍ ເພັ່ງສີບໍ ສີຂາວບໍ ສີເຫຼືອງບໍ ສີແດງບໍ ເພັ່ງຊອກຮູອີ່ຫຍັງຕ່າງໆ ກໍວ່າກັນໄປ. ຖ້າມັນຖືກກັບເຮົາກໍງ່າຍໂລດ. ໂອ້ ບໍ່ຖືກຕົນເບິ່ງ ກູຊິເບິ່ງອະສຸພະເບິ່ງ ມັນຕິດຕານີ້ ມັນເຫັນແຕ່ຄົນຕາຍ ເປື່ອຍຫຍ້ອຍໆມາພຸ້ນ ຮາກແຕກຮາກແຕນ ໄລ່ເພຍໄລ່ບີພຸ້ນ. ຖ້າມັນມີ ມັນກໍເປັນ ຖືກກັບຈະລິດ. ເອ ບໍ່ຄັກໂຕນີ້ ມຶງຊິເອົາອະນຸສະຕິ 10 ຕາມລະລຶກເຖິງຄຸນພະພຸດພະທຳ ຈິດໃຈກໍຊິເອີບອີ່ມ ປີຕິປາໂມດຂຶ້ນ ຈັ່ງຊີ້ນະ. ແລ້ວແຕ່ເຮົາ ເຮົາເລືອກເອົາ. ທີນີ້ຫຼັງຈາກໄດ້ສະມາທິອັນຍິ່ງຍອດລະອຽດ ເຮົາມາຈະເລີນວິປັດສະນາ. ວິປັດສະນາມັນກໍມີຫົກໝວດອີກບັດນີ້. ໝວດໜຶ່ງ ໝວດທຳອິດ ເພິ່ນເອີ້ນໝວດຂັນຫ້າ. ໝວດທີສອງ ໝວດອາຍະຕະນະ 12. ໝວດທີສາມ ໝວດທາດ 18. ໝວດທີສີ່ ໝວດອິນຊີ 22. ໝວດທີຫ້າ ອະລິຍະສັດສີ່. ໝວດທີຫົກ ປະຕິດຈະສະມຸບບາດ. ເອົາ ແຮງຫຍຸ້ງຕື່ມບາດນີ້. ແຕ່ວ່າການຈະເລີນວິປັດສະນານີ້ ເຮົາຕ້ອງໃສ່ສະຕິເປັນຫຼັກ, ສະຕິຕ້ອງດີທີ່ສຸດນະ. ມີຄວາມພາກພຽນທາງຈິດ ເທົ່ານັ້ນລະ. ອາຕະປິ ສຳປະຊາໂນ ສະຕິມາ. ອາຕະປິ ຄືມີຄວາມພຽນ. ພຽນຈັ່ງໃດລະ? ພຽນທຳບາບມັນກໍມີເດ້ລະ. ພຽນໃນສຳມາປະທານສີ່ຫັ້ນເດ້. ພຽນ ອັນນັ້ນນະ ໜຶ່ງ ປະຫານປະທານ ພຽນລະ. ຕໍ່ມາສັງວອນປະທານ ພຽນລະວັງ. ຕໍ່ມາອີກ ພາວະນາປະທານ ພຽນສ້າງ. ຕໍ່ມາອີກ ອະນຸລັກຂະນະປະທານ ພຽນຮັກສາ. ນີ້ ໜຶ່ງ ພຽນລະ, ສອງ ພຽນສ້າງ, ສາມ ພຽນລະວັງ, ສີ່ ພຽນຮັກສາ. ຮັກສາຫຍັງລະ? ຄຸນງາມຄວາມດີທີ່ມັນມີໃນຈິດໃນໃຈນີ້ນະ. ມັນບໍ່ມີກໍພຽນສ້າງນີ້ແຫຼະ. ນີ້ເຮົາມາພຽນສ້າງຕົວນີ້ ພາວະນານີ້ ພຽນສ້າງ. ມັນບໍ່ມີສະມາທິກໍຝຶກນີ້ແຫຼ້ວ ພຽນເຮັດນີ້ແຫຼ້ວ ບໍ່ຢ່າບໍ່ເຊົາ ໄດ້ເທື່ອເລັກເທື່ອນ້ອຍ ໂຮມປ້ອງໄດ້ຕື່ມກັນ ເພິ່ນວ່າ. ເອົາແບບຄົນໂບລານ ຄັນຫາກບຸນເຮົາໜ້ອຍ ປາງຫຼັງບໍ່ໄປມາກ ແສນຊິທຸກຕໍ່ຟ້າ ບຸນໜ້ອຍໃຫ້ຕື່ມເອົາ. ແສນຊິທຸກຫ້ອຍສັ້ນ ເຮົາໄດ້ເກີດເປັນຄົນ ບໍ່ໄດ້ເປັນນຳສັດ ກະຫາກບຸນຫຼາຍແລ້ວ. ມາຕື່ມເອົາ ພຽນຕື່ມເອົາ ພຽນສ້າງ ພຽນສ້າງຄວາມດີຫັ້ນ ໃຫ້ມັນຍິ່ງໆຂຶ້ນໄປ. ແລ້ວກະພຽນລະ ລະສິ່ງທີ່ບໍ່ດີຫັ້ນນະ ທີ່ມັນມີໃນຈິດໃນໃຈ. ຢ່າງເຊັ່ນ ເຮົາເປັນຄົນອາລົມຈັ່ງໃດ, ເຮົາເປັນຄົນມັກໂກດຈັ່ງຊີ້ ມັກກຽດ ມັກຄຽດ ມັກຊັງ ອິຂີດລິດສະຍາ ພຽນລະ ດ້ວຍການພາວະນາ. ພຽນລະຄວາມຂີ້ກຽດຂີ້ຄ້ານ ພຽນລະ. ຕໍ່ມາອີກ ພຽນຮັກສາ ທີ່ມັນມີແລ້ວກໍບໍ່ໃຫ້ມັນເສື່ອມ ມັນບໍ່ຍິ່ງຂຶ້ນກໍຊ່າງ ແຕ່ບໍ່ໃຫ້ມັນຖອຍລົງ ແລ້ວກໍພຽນລະວັງອີກ ບໍ່ໃຫ້ບາບມັນເກີດຂຶ້ນ ໂຕລະໄດ້ແລ້ວ ບໍ່ໃຫ້ມັນເກີດຂຶ້ນມາອີກ ຈັ່ງຊີ້ນະ. ນັ້ນ ນັ້ນແຫຼະ ເພິ່ນວ່າ ໄອ້ສະມະປະທານສີ່. ພຽນ ຄວາມພຽນສີ່ສະຖານ ຄວາມພຽນທາງຈິດ. ທີນີ້ມາພິຈາລະນາໄອ້ຂັນຫ້າ. ຕ້ອງທຳຄວາມເຂົ້າໃຈຄຳວ່າຂັນກ່ອນ. ຂັນທະ ຂັນນະຄືອີ່ຫຍັງ? ບໍ່ແມ່ນແນວຕັກນ້ຳເດ້. ຂັນແປວ່າໝວດ ໝູ່ ກຸ່ມ ກອງ ກອງກໍໄດ້ ເອົາມາກອງກັນຫັ້ນນະ ຫຼາຍໆອັນເອົາມາກອງກັນ ເຂົາເອີ້ນວ່າຂັນ ເປັນພາສາບາລີເດ້ ຂັນທະ. ທີນີ້ ທີ່ເຮົາສົມມຸດວ່າເປັນຕົວເຮົາຫັ້ນ ນີ້ຄືຂັນຫ້າ ໝາຍຄວາມວ່າຫ້າຢ່າງເອົາມາກອງລວມກັນຫັ້ນນະ ຫຼາຍໆລວມກັນເປັນກອງໜຶ່ງ. ຢ່າງເຊັ່ນ ກອງທີໜຶ່ງ ຮູປະຂັນ ເຫັນລະ ກອງໜຶ່ງໃນຮູບ ຮູບມັນປະກອບດ້ວຍອີ່ຫຍັງແດ່? ຮະ? ມັນມີທາດເນາະ ທາດດິນ ແລ້ວກໍມີທາດນ້ຳ ທາດລົມ ທາດໄຟ ມັນຢູ່ນຳກັນ. ອັນນີ້ເພິ່ນເອີ້ນຮູປະຂັນ ໝວດກອງຮູບເພິ່ນເອີ້ນ. ຮູບນີ້ກໍມາຈາກທາດທຳມະຊາດຄືກັນ ມີຂີ້ດິນ ທາດດິນ ພາກສ່ວນແຂງໆເປັນທາດດິນ ຜົມ ຂົນ ເລັບ ເອັນ ກະດູກ ກະດ້ຽວ ນີ້ເປັນຂີ້ດິນ ໄຟໄໝ້ກໍກອງອະເຍາະຢູ່. ບໍ່ແມ່ນໂຕເຮົາເດ້ ບໍ່ແມ່ນໂຕເຮົາ ໃຫ້ມອງເຫັນເປັນທາດຫັ້ນນະ ທີ່ມາປະຊຸມກັນດ້ວຍເຫດ ແລະ ປັດໄຈຫັ້ນນະ. ກອງດິນ ກອງຂີ້ດິນ ນ້ຳ ໄຟ ລົມ ເອົາມາກອງໄວ້ເປັນກອງໜຶ່ງ ເພິ່ນເອີ້ນວ່າຮູປະຂັນ. ແຕ່ພະພຸດທະເຈົ້າເພິ່ນບອກວ່າ ຮູປັງອະນິດຈັງ ຮູບບໍ່ທ່ຽງເດີ ບໍ່ທ່ຽງ ຄືມັນແປປວນດ້ວຍເຫດ ແລະ ປັດໄຈຢູ່ຕະຫຼອດການ. ຮູປັງອະນັດຕາອີກ ຮູບບໍ່ແມ່ນຕົວຕົນເດີ ເພິ່ນວ່າ ບໍ່ແມ່ນຕົວຕົນໃນທີ່ນີ້ ຄືມັນບໍ່ຄົງທົນຫັ້ນນະ ມັນບໍ່ມີສາລະແກ່ນສານອີ່ຫຍັງຫັ້ນນະ ມັນຕັ້ງຢູ່ປະດຽວປະດາວ ມັນບໍ່ທ່ຽງຫັ້ນເດ້ ຕັ້ງຢູ່ຄາວດຽວ ມັນກຳລັງແຕ່ຊິດັບໄປຫັ້ນນະ. ຄວາມບໍ່ທ່ຽງຫັ້ນທຳໃຫ້ເປັນທຸກ. ສິ່ງໃດເປັນທຸກ ສິ່ງນັ້ນກໍເປັນອະນັດຕາ ເພາະບັນຊາບໍ່ໄດ້. ສິ່ງໃດເປັນອະນັດຕາ ສິ່ງນັ້ນກໍເປັນສຸນຍະຕາ ຄືມັນວ່າງເປົ່າຈາກຄວາມໝາຍແຫ່ງເປັນສັດບຸກຄົນ ຕົວຕົນເຮົາເຂົາ ນັ້ນແຫຼະ. ຕໍ່ມາອີກ ມາກອງຕົວໃດອີກບາດນີ້? ຮູປະຂັນ ຖ່າຍນາມໄດ້ບາດນີ້ ມີອີກ ເວທະນາຂັນ ເວທະ ແປວ່າສະເຫວີຍ ຈິດນະສະເຫວີຍ ສະເຫວີຍອາລົມຫັ້ນນະ ຮູ້ສຶກວ່າສຸກເວີຍ ນີ້ຄືສຸຂະເວທະນາ ຄືພໍໃຈນະ ເຮົາວ່າພໍໃຈນະ ມັນສຸກ ມັນວ່າສຸກຫັ້ນນະ ມັນພໍໃຈຫັ້ນເດ້. ລາງເທື່ອນີ້ທຸກຫັ້ນ ມັນບໍ່ພໍໃຈ ມັນທຸກ. ລາງເທື່ອມັນກະຊື່ໆຢູ່ ອະສຸຂະມະທຸກຂາ ບໍ່ສຸກບໍ່ທຸກ ຊື່ໆຢູ່. ອັນຍາຄູເພິ່ນໄປສູດເອົາເງິນເຂົາຫັ້ນນະ ກຸສະລາທຳມາ ທຳທີ່ເປັນກຸສົນກໍມີ ອະກຸສະລາທຳມາ ທຳທີ່ເປັນອະກຸສົນກໍມີ ອັບພະຍາກະຕາທຳມາ ທຳທີ່ເປັນກາງໆ ບໍ່ເປັນບຸນ ບໍ່ເປັນບາບເນາະ. ມາກະສຸຂາຍະ ເວທະນາຍະ ສຳປະຍຸດຕາທຳມາ ທຳທີ່ເປັນສຸກກໍມີ ແຕ່ວ່າເປັນພຽງເວທະນາຊື່ເດ້. ທຸກຂາຍະ ທຳທີ່ເປັນທຸກກໍມີຫັ້ນນະ. ອະສຸຂະມະທຸກຂາ ບໍ່ສຸກບໍ່ທຸກກໍມີ ທຳຊື່ໆ. ອັນນັ້ນກໍເປັນພຽງເວທະນາຊື່ໆ. ເປັນພຽງເວທະນາ ຄືຈິດໄປສະເຫວີຍຊື່ໆ ໄປສະເຫວີຍອາລົມມາແລ້ວ. ອັນນີ້ເປັນເວທະນາຂັນ. ເວທະນາຫັ້ນບໍ່ທ່ຽງອີກແລ້ວ ພະພຸດທະເຈົ້າວ່າ ເວທະນາອະນິດຈາ ເພິ່ນວ່າອີກແລ້ວ ເວທະນາບໍ່ທ່ຽງ. ເວທະນາອະນັດຕາ ເວທະນາບໍ່ແມ່ນຕົວຕົນ ແນ່ ເຫັນບໍ່? ແຕ່ເຮົາພັດວ່າມັນເປັນເຮົາເຈັບນີ້ນາ ແນ່ ເຫັນບໍ່? ອຸປາທານຂັນນະ ອຸປາທານຂັນ ອຸປະເຂົ້າໄປ ອາທະນະຍຶດຖື ຍຶດຖືຂັນເຮົາເປັນຕົວເຮົາ ກໍທຸກຕາຍແລ້ວແມ່ນເນາະ. ພະເຈົ້າເວທະນາບໍ່ທ່ຽງ ບໍ່ແມ່ນຕົວຕົນ ນີ້. ຫຼັງຈາກນັ້ນກໍສັນຍາຂັນ ສັນຍາຄືຫຍັງ? ຈຳໄດ້ໝາຍຮູ້ ໝາຍຮູ້ ໝາຍຈຳຫັ້ນນະ ໝາຍເສຍເຫຼືອເກີນ ມັນເລີຍທຸກນຳ ມັນໄປໝາຍອັນນີ້ນະ. ຕາມັນກໍໄປໝາຍຮູບຈອກຫຼອກແຈກແຫຼກ ຮູບອັນນັ້ນຮູບອັນນີ້ ຮູບໝົດ ໝາຍມັນຊິໄຫວບໍ່ລະ? ອັນຫູນີ້ກໍໄປໝາຍອີກແລ້ວ ໝາຍສຽງຫະ ສຽງອັນນັ້ນ ສຽງອັນນີ້ ສຽງຈິ້ງຫຼອດຈິ້ງຫຼີດ ສຽງປະ ມັນໝາຍມາເສຍເຫຼືອເກີນຫັ້ນນະ. ນີ້ຄືສັນຍາຂັນ ມັນຝ່າຍລຽກເກັບຂໍ້ມູນໄວ້ ເຂົ້າໃຈບໍ່? ຕາກໍໝາຍຮູບ ສຽງ ໂອ້ ຫູກໍໝາຍສຽງ ດັງກໍໝາຍກິ່ນ ກິ່ນອັນນັ້ນກິ່ນນີ້ ຈື່ໄດ້ ກິ່ນຜົວເພິ່ນລູກເພິ່ນ ຄືກິ່ນ ກິ່ນຊຸນໆ ຊິນໆ ໂອ້ ກິ່ນແປກໆ ເວີຍ. ເຫັນບໍ່? ມັນໄປໝາຍ ໝາຍຈຳ ກິນອັນນີ້ ກິນງົວ ກິນຄວາຍ ເພິ່ນວ່າ ກິນເໝັນກຸຍ ເພິ່ນວ່າ ກິນຫຶ້ນໆ ເພິ່ນວ່າແລ້ວ ເພິ່ນໝາຍຮູ້ ເຂົ້າໃຈບໍ່? ອັນນີ້ນ້ຳຫອມ ອັນນັ້ນ ລີ້ນກໍໝາຍລົດ ໂອ້ຍ ເຄັມຕາຍແທ້ ເພິ່ນວ່າ ຕົວນີ້ວ່າຈາງເຈເລດ ເພິ່ນວ່າ ເພິ່ນໄປຫາໝາຍໄວ້ເດ້. ຕົວນີ້ສົ້ມ ຕົວນີ້ລີ້ນຫົດ ເພິ່ນວ່າກິນ ມັນໄປໝາຍລົດຊາດອີ່ຫຍັງຕ່າງໆໄວ້. ສຳຜັດອີກ ຮ່າງກາຍນີ້ມັນໝາຍໄວ້ ທຳອາລົມໝາຍໄວ້ລຽບເບິດເລີຍບາດນີ້. ອ້າວ ເບິ່ງບາດນີ້ ມັນບໍ່ທຸກເຮັດແນວໃດລະບາດນີ້ ຮະ? ນັ່ງຢູ່ນີ້ບັດປຶດ ຜູ້ສັນຍາຂັນແຕ່ອະດີດພຸ້ນ ໂຜ່ຂຶ້ນມາອີກແລ້ວບາດນີ້. ບໍ່ປາກົດມາທາງກາມ ກໍເກີດເອັນເຕີເທນເລີຍບາດ ຍາຄູເຮົາກໍໄດ້ ຄິດອ້ອຍອີງຢູ່ຫັ້ນແຫຼະ ນັ່ງເຈົ້າຂອງນັ່ງຂະໝົກຢູ່ ບໍ່ຮູ້ເມື່ອຄີງເລີຍ ບໍ່ຮູ້ເມື່ອຄວາມເລີຍ ບໍ່ຮູ້ເມື່ອກາຍ ບໍ່ຮູ້ເມື່ອຈິດ ບໍ່ຮູ້ເມື່ອຮູ້ ມັນແລ່ນໄປນຳສັນຍາຂັນ. ເປັນຫຍັງ? ສະຕິ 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 ສະຕິນະ ຝ່າຍລຽກໃຊ້ຂໍ້ມູນ ເຂົ້າໃຈບໍ່? ສັນຍານະ ຝ່າຍລຽກເກັບ ໂຢ ມັນເກັບໄວ້ບັກຫຼາຍໆເວີຍເນາະ ໝໍນີ້ກໍລະລຶກປຶບ ປຶດມາໂລດແລ້ວເວີຍບາດນີ້ ເຫັນບໍ່? ສັນຍາຂັນ ສັນຍາຫັ້ນບໍ່ທ່ຽງອີກແລ້ວນະ. ເຈົ້າບໍ່ຮັກສາສັດຈະ ບໍ່ຮັກສາສັນຍາ ກໍຍັງວ່າສັນຍາບໍ່ທ່ຽງ ກໍຍັງວ່າ ນີ້ ສັງຂານກໍບໍ່ທ່ຽງ ແມ່ນບໍ່? ສັນຍາອະນິດຈາ ສັນຍາບໍ່ທ່ຽງ ສັນຍາອະນັດຕາ ສັນຍາກໍບໍ່ແມ່ນຕົວຕົນ. ຕໍ່ມາສັງຂານບາດນີ້ ກອງສັງຂານຄືກອງປຸງແຕ່ງຢ່າງດຽວເລີຍ ໝໍນີ້ນະ ມຶງເອົາມາ ກູຊິປຸງແຕ່ງ ມຶງຊິມັກແບບໃດ? ໝໍອັນສັນຍາຂັນໂຜ່ຂຶ້ນມາ ໄດ້ຍິນສຽງ ສຽງໃຜວະ ມັນວ່າ ຄືຄຸ້ນໆ ແນ່ ປຸງເລີຍໄດ໋ບາດນີ້ ມ່ວນເນາະ ເພິ່ນວ່າ ໂຕນີ້ບໍ່ມ່ວນ ກິ່ນໂຕນີ້ຫອມ ໂຕນີ້ບໍ່ຫອມ ຕາກໍຮູ້ ຜູ້ໃດວ່າຜູ້ນັ້ນຜູ້ນີ້ຄື ຜູ້ນັ້ນຄື ຄື ພໍໄປແລ້ວປຸງ ມັນຊິສະຫງົບບໍ່? ນັ່ງສະມາທິ ມີແຕ່ສະມາປິ ເຂົ້າໃຈບໍ່? ແລ້ວມັນຕ້ອງໃຊ້ສະຕິ ແທງເຂົ້າໄປເລີຍ ຮູ້ແລ້ວພໍໂລດ ຖິ້ມໂລດ ຮູ້ແລ້ວກັບມາເບິ່ງລົມຫາຍໃຈນີ້ ຫຼັກມັນຢູ່ນີ້ ບໍ່ຕ້ອງໄປຖາມຫົວມັນດອກ ນີ້ມັນຂີ້ຕົວະເຈົ້າອີກຫັ້ນ ມັນຂີ້ຕົວະໃດ໋ ມັນປຸງແຕ່ງໄປ. ຈັ່ງວ່ານັ່ງຢູ່ມີຄວາມສຸກເຢັນ ໂອ້ ເທວະດາຕິດແອໃຫ້ບໍ່ວະ ເທວະດາເຮັດຝົນໜ້ອຍໃສ່ບໍ່ ໄປແລ້ວບາດປຸງແຕ່ງໄປຫັ້ນ ຈັ່ງໜ້ອຍກໍຂີ້ຕົວະເຈົ້າ ມັນໄປຫັ້ນ ມັນປຸງແຕ່ງ ສັງຂາລະຂັນ ສັງຂານບໍ່ທ່ຽງ ສັງຂານບໍ່ແມ່ນຕົວຕົນ. ຕໍ່ມາອີກ ວິນຍານ ວິນຍານບໍ່ແມ່ນວ່າເປັນຕົວເປັນຕົນຄົງຍົງຄົງເຢັງມາໃດ. ວິຍານະ ວິແປວ່າແຈ້ງ ຍານະແປວ່າເຫັນ ເຫັນແຈ້ງ ຮູ້ແຈ້ງ ຕາເຫັນຮູບ ຈັກຂຸວິນຍານ ຫູ ຫູໄດ້ຍິນສຽງ ໂສຕະວິນຍານ, ດັງໄດ້ກິ່ນ ຄານະວິນຍານ, ລີ້ນໄດ້ລົດ ຊິວຫາວິນຍານ ກາຍະ ມະໂນ. ທີ່ເພິ່ນສູດນີ້ ຍາຄູກໍໄປສູດເອົາເງິນເຂົາອີກ. ອັນນີ້ ມະໂນວິນຍານັງ ທາຕຸຍາຕັງ ເອົາແລ້ວ ບັດນີ້ໄປສູດກິນເງິນເຂົາ. ສຸດທ້າຍກໍເອົາເງິນມາ ເອົາເງິນມາ. ນີ້ແຫຼະ ມັນເປັນຄຳສອນຢູ່ໃນນີ້ແຫຼະ. ອັນນີ້ຄືຂັນ ລວມເຂົ້າກັນເປັນຫ້າເນາະ ຫ້າກອງ. ອັນນີ້ແຫຼະຂັນຫ້ານະ ຕ້ອງເຂົ້າໃຈໃຫ້ຊັດເຈນ. ມັນບໍ່ແມ່ນຕົວຕົນທັງນັ້ນເລີຍ. ມັນເປັນພຽງທາດຕາມທຳມະຊາດ ທີ່ເອົາມາກອງລວມເຂົ້າກັນ. ນີ້ຄືກັນກັບໄອ້ລົດເນາະ ລົດຫັ້ນ ຖ້າເຮົາຊິຖາມຫາໝ່ອງໃດລົດນະ ມັນກໍບໍ່ມີເນາະ ລວມເບິດຫັ້ນແຫຼະຈັ່ງເປັນລົດ. ອັນນີ້ຄືກັນ ຫ້າກອງ ຫ້າ ເອົາມາລວມກັນ ຫ້າກອງຫັ້ນນະ ຂັນ ລວມກັນເປັນຂັນ. ອັນນີ້ເອີ້ນວ່າຄົນ ສົມມຸດໄດ້ຫັ້ນນະ. ອ້າວ ສົມມຸດວ່າຕັດຫູອອກເດ້ຊະ ຫູຄົນ ແມ່ນບໍ່? ຈົກຕາອອກ ຕາຄົນ ຍັງບໍ່ແມ່ນຄົນເດ້ຫັ້ນນະ. ມ້າງຊິ້ນສ່ວນມັນອອກເບິດນີ້ນະ ຄຳວ່າຄົນແລະສັດມັນກໍບໍ່ມີ ແມ່ນແຕ່ວ່າລົດຄືກັນ ເອົາລໍ້ ເອົາຕາ ເອົາຫຍັງມັນອອກເບິດ ກອງອາຍະຢູ່. ບໍ່ມີໂຕລົດເນາະ ມີແຕ່ສ່ວນປະກອບຂອງລົດບາດນີ້ ເຫັນເນາະ. ນີ້ແຫຼະ ໃນເມື່ອມັນເປັນ ໄອ້ປະກອບເຂົ້າມາເປັນກອງຈັ່ງຊີ້ແລ້ວ ຈິດມັນກໍຍຶດ ເອີ້ນວ່າວິນຍານນີ້ແຫຼະ ມັນເຂົ້າໄປຍຶດຖືດ້ວຍອຳນາດຂອງອະວິຊຊາ ຄືຄວາມບໍ່ຮູ້ຫັ້ນແຫຼະ ເຂົ້າໄປຍຶດຖືວ່າເປັນຕົວເປັນຕົນຫັ້ນແຫຼະ ເປັນບຸກຄົນ ເປັນສັດບຸກຄົນ ເປັນຕົວຕົນຂອງເຂົາ ດ້ວຍຕັນຫາ ກິເລດຕັນຫາ ຕັນຫາອຸປາທານ ຍຶດໝັ້ນຖືໝັ້ນ. ແມ່ນ ທີນີ້ມັນມາໂຍງເຖິງອາຍະຕະນະບາດນີ້ ຕັນຫານະ ມາໂຍງເຂົ້າກັນກັບອາຍະຕະນະ. ອາຍະຕະນະຄືຫຍັງລະ? ຄືແດນທາງນອກ ເພິ່ນເອີ້ນວ່າອາລົມທາງນອກຫັ້ນນະ. ທີນີ້ມັນມີອີກຂ້າງໃນອີກ ໃນຫົກນອກຫົກ. ທາງໃນກໍມີຕາ ມີຫູ ມີດັງ ມີລີ້ນ ມີກາຍ ມີໃຈ. ທາງນອກກໍມີຮູບ ມີສຽງ ມີກິ່ນ ມີລົດ ຮູບ ສຽງ ກິ່ນ ລົດ ໂຜດຖົພພະ ທຳມາລົມ ມາຕໍ່ເຂົ້າກັນ. ເພິ່ນວ່າຄົນລະແດນເດ້ ຢູ່ທາງນອກກັບທາງໃນມັນຢູ່ຄົນລະແດນກັນ ທາງແດນ ເພາະມັນມາຕໍ່ເຂົ້າກັນໃນບາດນີ້ ເພິ່ນເອີ້ນວ່າຜັດສະ. ເພາະມັນມາກະທົບທາງຕາ ເພິ່ນເອີ້ນຈັກຂຸວິນຍານ ຈັກຂຸປະສາທະນະ ມາກະທົບກັນໄດ້ເຫັນ. ມັນກໍມີເຫດປັດໄຈຢູ່ສາມພຸ້ນ ຢ່າງເຊັ່ນ ໜຶ່ງ ມັນມີຮູບ ສອງ ມັນກໍຕ້ອງມີຕາ ປະສາດຕາ ສາມ ມັນກໍຕ້ອງມີວິນຍານທີ່ຮູ້ ເຫັນບໍ່? ສາມອັນ ສາມອັນ ອັນໜຶ່ງຫັ້ນມັນເປັນສາມ ເຂົາເຈົ້າ ສ່ວນປະກອບຂອງມັນ. ບາດນີ້ມັນມີຫົກ ຫົກສາມ 18 ມັນເປັນທາດ 18 ອີກ ທີ່ມາໃຈເອົາ ແຕ່ບໍ່ຮູ້ກໍຢ່າ ຊຸມນະ ບໍ່ຮູ້ກໍຢ່າ ໃຫ້ເຂົ້າໃຈຊຸມໝູ່ນີ້ຊະກ່ອນ. ເວລາຕາເຫັນຮູບ ມັນກະ ເຂົາເອີ້ນຈັກສຸວິນຍານເນາະ ມັນຮູ້ແຈ້ງ ຮູ້ແຈ້ງສະເພາະການຂອງມັນເດ້. ຕາມັນກະຮູ້ຕັ້ງແຕ່ຮູບເທົ່ານັ້ນແຫຼະ ມັນບໍ່ເອົາຢ່າງອື່ນເລີຍ. ເອົາສຽງມາບໍ່ຮູ້ເລື່ອງເລີຍໝໍຕາ ເອົາກິ່ນມາບໍ່ຮູ້ເລື່ອງເລີຍ ກິ່ນເໝັນໆ ຕາບໍ່ຮູ້ເລື່ອງເວີຍ. ເພາະວ່າມັນເປັນອິນຊີ ເພິ່ນເອີ້ນວ່າ ມັນມີຄວາມເປັນໃຫຍ່ທາງດ້ານການເຫັນຢ່າງດຽວເລີຍໝໍນີ້ ໜ້າທີ່ມັນຫັ້ນນະ ກູມີໜ້າທີ່ເຫັນຢ່າງດຽວ ມຶງຊິເອົາຫຍັງມາກູບໍ່ຮູ້. ແຕ່ຮູບມານີ້ບໍ່ຂີ້ຄ້ານເຫັນເລີຍ ຄັນບໍ່ຫຼັບ ເຫັນຢູ່ເບິດມື້ເບິດເວັນ ນັ້ນນະ. ຕາບໍ່ບອດກໍເຫັນຮູບ ຮູບມີຕາຈຶ່ງເຫັນ ຕາບໍ່ບອດຈຶ່ງເຫັນຮູບ ເຫັນບໍ່? ນັ້ນແຫຼະ. ທີນີ້ໝໍໜຶ່ງອີກ ໂສຕະວິນຍານ ຮູ້ແຈ້ງອີກທາງນີ້ ທາງດ້ານສຽງ ເພາະ ອົາສຽງມາກະທົບ ເພິ່ນເອີ້ນວ່າຜັດສະ. ໄອ້ໝໍນີ້ກະຮັບຮູ້ຕັ້ງແຕ່ເລື່ອງສຽງເທົ່ານັ້ນແຫຼະ ເອົາຮູບມາກະບໍ່ຮູ້ເລື່ອງ ໝໍຫູນີ້ນະ ເສີຍເອີເຕີດເລີຍ. ນີ້ມັນທຳງານກັນເປັນທີມຂອງມັນ ເປັນສະເພາະການຂອງມັນ ມັນບໍ່ແຍ່ງໜ້າທີ່ກັນເດ້. ເພິ່ນເອີ້ນວ່າອິນຊີ ຄວາມເປັນໃຫຍ່. ທຳອັນອື່ນນະ ມັນຕ້ອງມາທຳຕາມມັນເບິດ. ຄືຕານີ້ແຫຼະ ສ່ວນປະກອບຢ່າງອື່ນຕ້ອງມາທຳຕາມມັນ ມັນມີໜ້າທີ່ຊິເຫັນເທົ່ານັ້ນນະ. ແຕ່ວ່າທຳອັນອື່ນທີ່ເກີດຂຶ້ນມາ ມີແຕ່ເປັນປັດໄຈໃຫ້ມັນຊື່ໆ ເປັນເຄື່ອງສະໜັບສະໜູນໃຫ້ມັນຊື່ໆ. ທີນີ້ໝໍຫູດັງຄືກັນ ຄະນະວິນຍານ ໝໍນີ້ກະຮັບຮູ້ແຕ່ກິ່ນຊື່ໆ ກິ່ນຈັ່ງໃດມາ ໝໍນີ້ຮູ້ທັນທີໂລດ. ນັ້ນ ໝໍມີໜ້າທີ່ເທົ່ານີ້. ມຶງຊິເອົາສຽງມາຮ້ອຍສຽງພັນສຽງ ກູບໍ່ຮັບຮູ້ນຳມຶງ ກູຮູ້ແຕ່ກິ່ນ. ໝໍລີ້ນກໍຮັບຊາບແຕ່ລົດຊາດເທົ່ານັ້ນ. ກາຍກໍຮັບຮູ້ແຕ່ສຳຜັດ ໃຈກໍຮັບຮູ້ທຳມາລົມ ແຕ່ໃນຫັ້ນນະ ມີໃຈເປັນໃຫຍ່. ມະໂນປຸບພັງຄະມາທຳມາ ມະໂນເສດຖາ ມະໂນມັນຍາ ມະໂນມະຍາທຳທັງຫຼາຍ ມີໃຈເປັນໃຫຍ່ ມີໃຈເປັນຫົວໜ້າ ສຳເລັດໄດ້ດ້ວຍໃຈ. ອ້າວ ສົມມຸດເຈົ້າໄປກິນອາຫານແຊບໆ ຊື່ນໃຈຈັງເລີຍ ມັນບໍ່ຊື່ນລີ້ນຊື່ນປາກຊ້ຳບາດນີ້. ເພິ່ນໄປເຫັນຮູບສວຍໆ ໂອ້ຍ ຊື່ນໃຈຈັງເລີຍ. ເອົ້າ ມັນຄືບໍ່ຊື່ນຕາຊັ້ນບາດນີ້? ໄດ້ຟັງສຽງໄພເລາະ ໂອ້ຍ ຊື່ນໃຈຈັງເລີຍ. ອ້າວ ມາລົມທີ່ບັກໃຈໝ່ອງດຽວເລີຍບາດນີ້. ນັ້ນແຫຼະ ມະໂນປຸບພັງຄະມາທຳມາ ມະໂນເສດຖາ ມະໂນມະຍາ ທຳທັງຫຼາຍນີ້ມີໃຈເປັນໃຫຍ່ ມີໃຈເປັນຫົວໜ້າ ສຳເລັດໄດ້ດ້ວຍໃຈ. ນັ້ນ ເຫັນບໍ່? ໝໍນີ້ຄວບຄຸມທັງເບິດເລີຍ ຄືຈິດ ມັນເປັນທາດຮູ້ ຈິດ ຫຼືວ່າວິນຍານ ຫຼືວ່າມະນະ ຫຼືວ່າມະໂນ ອັນນັ້ນຄືໃຈ ເວົ້າພາສາບ້ານເຮົາກໍໃຈນະ. ມັນເປັນທາດຮູ້ ຮູ້ຊື່ໆ ແຕ່ວ່າມັນມີສິ່ງພວກນີ້ມາປຸງເນາະ ມີສັງຂານ ມີເວທະນາ ມີສັນຍາ ມີສັງຂານຂຶ້ນມາ ມັນກໍເລີຍມາປຸງບາດ ປຸງແຕ່ງ. ເພາະສະນັ້ນ ການຈະເລີນວິປັດສະນານີ້ ຄືໃຫ້ມີສະຕິ ຮູ້ຢູ່ຫັ້ນນະ ເຂົ້າໃຈ? ຮູ້ຊື່ໆຫັ້ນນະ ບໍ່ຕ້ອງອີ່ຫຍັງມັນດອກ. ຮູ້ຢູ່ໃນໃສລະ? ໃນມະຫາສະຕິປະຖານທັງສີ່ນັ້ນນະ ມະຫາແປວ່າໃຫຍ່ເນາະ ປະຖານ ບ່ອນຮູ້ເມື່ອ ຢ່າງເຊັ່ນ ພໍຮູ້ເມື່ອທາງກາຍ ເພິ່ນເອີ້ນກາຍານຸປັດສະນາ ຮູ້ເມື່ອຄີງ ນັ່ງຢູ່ມັນບໍ່ຮູ້ເມື່ອຄີງ ເຫັນບໍ່ ພວກທີ່ເຮົານະ ບໍ່ຮູ້ເມື່ອຄີງ ມັນກົ້ມລົງກໍບໍ່ຮູ້ ມັນຕີງ ມັນໄຫວ ມັນຍັງບໍ່ຮູ້ເລື່ອງເລີຍບາດນີ້ ຫຼັບ ລາງເທື່ອກໍເຫງົານອນຊ້ຳບາດນີ້ ຮູ້ເມື່ອຄີງ ຮູ້ເມື່ອນີ້ ນັ້ນ ເພິ່ນເອີ້ນກາຍານຸປັດສະນາ. ອະນຸປັດສະນານະ ຄືຕາມຮູ້ໄດ້ຫັ້ນ ຕາມຮູ້ເມື່ອ ຕາມຮູ້ເມື່ອຢູ່ນະ. ລົມຫາຍໃຈກໍເປັນກາຍຄືກັນ ແຕ່ມັນກາຍລະອຽດເຂົ້າໄປ ກາຍເນື້ອນີ້ ກາຍຫຍາບໆນີ້ ຄືກອງຮູບນີ້ນະ. ເຮົານັ່ງຢູ່ ເຮົາຮູ້ເມື່ອ ນັ່ງຕັ້ງແຕ່ຫົວສຸດຕີນນີ້ ສຳລວມເບິ່ງ ສັງເກດ ໂອ້ຍ ມັນນັ່ງຢູ່ນີ້ ມັນຮູ້ເມື່ອຢູ່ນີ້ ນັ່ງຢູ່ ໝໍນີ້ນັ່ງຢູ່ ບໍ່ແມ່ນເຮົາເດ້ ໝໍນີ້ ອີນາຍອັນນີ້ນັ່ງຢູ່ ຈັ່ງຊີ້ນະ. ນີ້ ອີນາຍອັນນີ້ເພິ່ນຕີງແຫຼະ ຈັກໜ້ອຍເພິ່ນເຈັບດັງແດ່ ເວທະນາເກີດຂຶ້ນແລ້ວ ອີນາຍອັນນີ້ຮູ້ ບໍ່ແມ່ນເຮົາໃນຫັ້ນ ເພາະເວທະນາບໍ່ແມ່ນຕົວຕົນ ສັນຍາ ສັງຂານ ວິນຍານ ມັນບໍ່ແມ່ນຕົວຕົນ ມັນກໍຍັງ ມັນເປັນສ່ວນປະກອບ ເຂົ້າໃຈບໍ່? ເປັນເຫດ ແລະ ປັດໄຈ ເຄື່ອງສະໜັບສະໜູນຂອງມັນເອງຫັ້ນແຫຼະ. ນັ່ງ ຮູ້ເມື່ອຄີງ ຄີງມັນເປັນຈັ່ງໃດ? ມັນຮ້ອນ ໂອ້ ເວທະນາ ຄັນມັນຮ້ອນມັນທຸກ ໂອ້ ທຸກຂະເວທະນາເກີດຂຶ້ນແລ້ວ ຮູ້ເມື່ອຄວາມຮູ້ສຶກ ຈັກໜ້ອຍມັນເຈັບມັນປວດ ຈັກໜ້ອຍພັດ ໂອ້ ຄັກ ສຸກ ເພິ່ນວ່າ ອ້າວ ສຸຂະເວທະນາເກີດຂຶ້ນແລ້ວ ຮູ້ເມື່ອຊື່ໆ. ເວທະນາບໍ່ແມ່ນຕົວຕົນດອກ ພໍຮູ້ເມື່ອແລ້ວກໍພໍຈັບຍັດໃສ່ຮູດັງນີ້ ສ່ວນເຂົ້າມັນຢູ່ນີ້ ເບິ່ງລົມຕໍ່ ມັນເຂົ້າມັນອອກ ງຽບໆ ງຽບໆ ຢູ່ນີ້ແຫຼະ ຊອມເບິ່ງ ນັ້ນແຫຼະ ເພາະເວທະນາມັນກໍບໍ່ແມ່ນຕົວຕົນ. ຕໍ່ມາຮູ້ເມື່ອໃຈ ຈິດຕານຸປັດສະນາ ໃຈມັນເປັນຈັ່ງໃດ? ລາງເທື່ອກໍໃຈດີ ລາງເທື່ອກໍໃຈຮ້າຍ ລາງເທື່ອກໍຄິດຈາກຫຼອກຈາກແຫຼກໄປແລ້ວບາດນີ້ ຮູ້ເມື່ອ ຮູ້ເມື່ອວ່າມັນຄິດ ມັນກໍຊິຢຸດ ເພາະບໍ່ແມ່ນເຮົາຄິດ ເຂົ້າໃຈບໍ່? ມັນຄິດ ຜູ້ຄິດກັບຜູ້ຮູ້ ວ່າຮູ້ວ່າຄິດກໍຜູ້ດຽວກັນຫັ້ນແລ້ວ. ຖ້າວ່າຈິດອັນນີ້ນະ ມັນຄືມັນຫຼາຍນີ້ ຜູ້ເຖົ້າບູຮານວ່າ ນົກອີ່ຫຍັງກິນໝາກໂພໄຮ ແຊວແຊວສຽງບໍ່ມີໂຕຮ້ອງ ແຊວແຊວຮ້ອງໂຕດຽວເບິດໝູ່ ເບິດໝູ່ນັ້ນຫາກແມ່ນອຽງໂຕດຽວ ກໍຄືຈິດນີ້ນະ. ເບິ່ງຕິ ມັນວ່ອນຢູ່ຄືບັກຫຼາຍໆຢູ່ຫັ້ນ ແທ້ອັນດຽວຫັ້ນແລ້ວ. ເບິດໝູ່ນັ້ນຫາກແມ່ນອຽງໂຕດຽວ ວ່າມັນສະຫງົບແລ້ວມັນກໍບໍ່ມີຫຍັງ. ນີ້ຄືການຈະເລີນວິປັດສະນາ. ບໍ່ຕ້ອງເອົາຄວາມສະຫງົບໃດ ຢາກສະຫງົບບໍ່ສະຫງົບຊ່າງຫົວມັນແຫຼະ. ເພິ່ນເອີ້ນວ່າ ລັກຂະນູປະນິສັດຊາ. ໂຕໜຶ່ງ ໂຕທຳອິດນັ້ນ ສະມະຖະ ເພິ່ນເອີ້ນວ່າ ອາລຳມະນູປະນິສັດຊາ ເພັ່ງລົງໄປໃນອາລົມອັນດຽວ ໃຫ້ຈິດນະເຂົ້າໄປສະຫງົບ. ປຶບເຂົ້າໄປແລ້ວບໍ່ຮູ້ຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ ຮູ້ແຕ່ວ່າເປັນພາວະອັນເອກຊື່ໆ. ແຕ່ໝໍນີ້ບໍ່ເດ້ ບໍ່ສະຫງົບ. ໂຕນັ້ນຄືເອົາຄວາມສະຫງົບ. ໝໍນີ້ວິປັດສະນານຳໜ້າ ສະມະຖະຊິຕາມມາທີຫຼັງ. ໝໍນະສະມະຖະນຳໜ້າ ແລ້ວຈັ່ງເອົາວິປັດສະນາຕາມນຳຫຼັງ. ອັນນີ້ເພິ່ນເອີ້ນວ່າ ລັກຂະນູປະນິສັດຊາ. ເພັ່ງລົງໄປເບິ່ງລັກສະນະຂອງກາຍ ຂອງເວທະນາ ຂອງຈິດ ຂອງທຳ. ເອົາສະມາທິທີ່ໄດ້ຈາກການຈະເລີນສະມະຖະນັ້ນມາ. ຖ້າເຮົາບໍ່ມີສະມາທິ ເອົາ ມັນຊິມີພະລັງຈັ່ງໃດຊິມາເພັ່ງ? ນັ່ງກະເຫງົາເລີຍ ເບິ່ງພວກເຮົານີ້ຫົວຫຍອງແລ້ວນີ້ນະ. ເທດໄປດົນໆ ກໍຄືນານເຊົາແທ້ລະບາດນີ້. ຜູ້ລຸກຜູ້ນັ່ງຫາທາງຊິໄປລະບາດນີ້. ບັດຜູ້ເທດເດ້ສະ ບໍ່ມີຂາບໍ່ມີແຂ້ງບໍ່ສະ? ເຮົາຜູ້ຟັງນີ້ນັ່ງຊື່ໆ ບໍ່ໄດ້ໃຊ້ແຮງງານອີ່ຫຍັງຈັ່ງໃດນະ. ແຕ່ຜູ້ເທດຕິ ແຕ່ມັນໄດ້ເວົ້າອອກມາ ເວົ້າໄປເວົ້າມາ ມັນກໍເຈັບເບິດ ແລ້ວມົດລູກມົດໄສ້. ມັນເມື່ອຍຫັ້ນນະ. ແຕ່ພວກເຮົານັ່ງຊື່ໆ ກໍຍັງເມື່ອຍ. ແຕ່ນັ້ນ ນີ້ ເພັ່ງລົງໄປເບິ່ງລັກສະນະຂອງກາຍ ຂອງເວທະນາ ຂອງຈິດ ມັນເປັນຈັ່ງໃດ? ລາງເທື່ອມັນກະເສົ້າໆ ລາງເທື່ອກະເຫງົາໆ ລາງເທື່ອກະເປັນໂຈໂລ ເປັນຊື່ໆ ກະຮູ້ມັນຊື່ໆ. ມັນບໍ່ຄິດກະຮູ້ ມັນຄິດກະຮູ້ ມັນພໍໃຈກະຮູ້ ມັນບໍ່ພໍໃຈກະຮູ້. ແຕ່ວ່າມັນພໍໃຈ ຢ່າໄປເຂົ້າໄປເປັນເຈົ້າຂອງຄວາມພໍໃຈ. ມັນບໍ່ພໍໃຈກະຢ່າສູ່ເຂົ້າເປັນເຈົ້າຂອງຄວາມບໍ່ພໍໃຈ. ເຂົາເຈົ້າໃຫ້ຮູ້ຊື່ໆ. ອັນນີ້ ໂອ້ຍ ມັນພໍໃຈກໍໄປອິນກັບມັນແຫຼະ ປຸງແລະສັງຂາລະຂັນ ຈັດໃຫ້ເລີຍບາດນີ້. ໂອ້ ຢາກຊວນຜູ້ນັ້ນມາປະຕິບັດເດ້ ຢາກໃຫ້ເຂົາດີໄປແລ້ວບາດນີ້ ເພິ່ນດີແທ້ໃດບາດນີ້ ໄປຫັ້ນ ປຸງແຕ່ງໄປ. ມັນບໍ່ພໍໃຈອີກ ສັງຂາລະຂັນກໍປຸງອີກແລ້ວ ມັນເປັນຈັ່ງຊີ້ ມັນຄືເປັນຈັ່ງຊີ້ ມັນຄືບໍ່ໃຫ້ກູໄປແລ້ວບາດນີ້. ທຸກຕື່ມໃນຈັ່ງ. ເພາະສະນັ້ນ ໃຫ້ຮູ້ ເກີດຫຍັງຂຶ້ນໃຫ້ຮູ້ ຮູ້ແລ້ວ ຮູ້ແລ້ວວາງ ຮູ້ແລ້ວກັບມາເບິ່ງ ມາເບິ່ງລົມຫາຍໃຈ. ຫຼັກມັນຢູ່ນີ້ ຢ່າສູ່ຖິ້ມ ຢ່າສູ່ຖິ້ມເດ້. ຄັນປະລົມແລ້ວເລີ່ມຊິລາຍໝາກໄມ້ແລ້ວເດ້ຫັ້ນນະ. ເລີ່ມແລ້ວ ບັດນັ່ງຄິດ ນັ່ງວິປັດສະນຶກໄປແລ້ວບາດນີ້. ຄິດຫຍັງກໍເປັນອັນນັ້ນແລ້ວ ໃຫ້ມັນມີພະລັງຢູ່ຕອນນັ້ນນະ. ຄິດໄປຄິດມາບາດນີ້ ສະມາທິຄາດເຄື່ອນ ຈິດອະກຸສົນຊິເກີດເລີຍ. ເພາະສະນັ້ນມັນຄິດດີກໍຢ່າຫົວມັນ. ສັງເກດເບິ່ງ ສັນຖານະວິຕົກ ເພິ່ນວ່າ ສວດຊົງທາງຍ່າງຂອງຈິດ ມັນຊິໄປທາງໃດນີ້ ຄິດຂຶ້ນມານີ້. ຈັກໜ່ອຍຄິດດີໆກໍ ໂອ້ຍ ຍາຄູກໍຄິດ ອີແມ່ ໂອ້ຍ ຊົ່ວຊິໄດ້ເຮົາມາຢູ່ໃນທ້ອງເພິ່ນບໍ່ແມ່ນໜ້ອຍເດ້ ຊິເອົາຫຍັງໄປຕອບບຸນແທນຄຸນເພິ່ນ ສິກດອກເຮີ້ຍ ພັດຊິວ່າໄດ້ບາດນີ້ ເອົາແລ້ວໄດ້ບາດນີ້ ຊິໄປລ້ຽງແມ່ ສິກອອກໄປ ມັນກໍຊິບໍ່ລ້ຽງແມ່ໂຕນີ້ດອກ ອີແມ່ໂຕໃໝ່ພຸ້ນແຫຼະບາດນີ້. ມັນເປັນຈັ່ງຊັ້ນ ມັນປຸງ ດ່າຫົວມັນບໍ່ເອົາ ຮູ້ຊື່ໆ ພໍ ຄິດວ່າມັນສັງຂານບໍ່ທ່ຽງດອກ ດຽວມັນກໍດັບ ມັນກໍດັບຈິງໆ. ຄິດດີມັນກໍຕັ້ງຢູ່ບໍ່ໄດ້ດອກ ຄິດບໍ່ດີກໍຕັ້ງຢູ່ບໍ່ໄດ້ ດຽວກໍດັບ ເກີດດັບ ເກີດດັບຢູ່ຫັ້ນແລ້ວ. ມັນເປັນເອງເດ້ ມັນເປັນຫຍັງມັນຈັ່ງດັບໄປ? ມັນບໍ່ທ່ຽງ ເພິ່ນເອີ້ນມັນເປັນອະນິດຈັງ ບໍ່ທ່ຽງ. ມັນບໍ່ທ່ຽງ ມັນທຳໃຫ້ເປັນທຸກບາດ ມັນຕັ້ງຢູ່ບໍ່ໄດ້ ທົນຢູ່ບໍ່ໄດ້ ບໍ່ເຮັດຫຍັງມັນກໍດັບເອງ. ມີແຕ່ຊອມເບິ່ງຊື່ໆນະ ເບິ່ງຊື່ໆນະ. ເຮົາຊິໃຫ້ຮູ້ມັນເກີດແລ້ວກໍມັນດັບ ໃຫ້ຮູ້ເທົ່າທັນປັດຈຸບັນອາລົມ ປັດຈຸບັນນະທຳ ເພິ່ນວ່າ ໝາຍເຖິງອາລົມ ນະ ປັດຈຸບັນທີ່ມັນເກີດຂຶ້ນ ເທົ່ານັ້ນ. ເກີດແລ້ວກໍດັບ ເກີດຂຶ້ນຕັ້ງຢູ່ແລ້ວກໍດັບໄປ. ມັນຄືແຂກ ແຂກມັນຈອນມາ ແຕ່ເຮົາບໍ່ຕ້ອນຮັບຂັບສູ້ດີກໍດອກ ມັນບໍ່ໜີຕິລະບາດ ເຂົ້າໃຈບໍ່? ມັນມາຫຍັງກັບໃຫ້ປັດໄຈສະໜັບສະໜູນຂອງມັນ ມັນຢູ່ນານ ດຽວມັນຫຼິ້ນງານເອົາ. ນີ້ຄືການຈະເລີນວິປັດສະນາ ພິຈາລະນາກາຍໃນກາຍ ເວທະນາໃນເວທະນາ ແລ້ວກໍຈິດໃນຈິດ ຫັ້ນນະ ໃນຈິດຫັ້ນມັນພັດມີເຮົາຫັ້ນນະ ໃນຫັ້ນມັນບໍ່ມີເຮົາ ເຂົ້າໃຈບໍ່? ມັນເປັນພາວະອັນຮູ້ຊື່ໆ ເປັນທາດຮູ້ຊື່ໆຫັ້ນນະ. ຜູ້ຮູ້ແທ້ໆ ມັນກໍບໍ່ໄດ້ມີຕົວຕົນເດ້ ມັນບໍ່ໄດ້ມີ ແຕ່ວ່າດ້ວຍອຳນາດຂອງອະວິຊຊາ ຕັນຫາ ອຸປາທານ ມັນຈຶ່ງມີຕົວຕົນຂຶ້ນມາໄດ້. ແລ້ວກໍຮູ້ທຳ ທຳອາລົມຕ່າງໆເກີດຂຶ້ນ ກໍບໍ່ແມ່ນຕົວຕົນອີກເຊັ່ນກັນ ເກີດຂຶ້ນຕັ້ງຢູ່ກໍດັບໄປ. ອັນດີຫັ້ນກໍຄືທຳ ອັນບໍ່ດີຫັ້ນກໍຄືທຳ ເຂົ້າໃຈບໍ່? ທຳກໍຄືສິ່ງທຸກສິ່ງທຸກຢ່າງຫັ້ນແຫຼະ. ສຸດທ້າຍພະພຸດທະເຈົ້າເພິ່ນກໍວ່າ ສັບເປທຳມາອະນິດຈາ ທຳທັງຫຼາຍບໍ່ທ່ຽງ ນັ້ນ ເຫັນບໍ່? ບໍ່ທ່ຽງ. ສັບເປທຳມາອະນັດຕາ ທຳທັງຫຼາຍບໍ່ແມ່ນຕົວຕົນ ນະ ບໍ່ແມ່ນຕົວຕົນ. ແລ້ວເພິ່ນກໍຕໍ່ອີກວ່າ ສັບເພທຳມານານັງອະພິນິເວສາຍະ ທຳທັງຫຼາຍກໍບໍ່ຄວນເຂົ້າໄປຍຶດໝັ້ນຖືໝັ້ນ ເຫັນບໍ່? ບັດສຸດທ້າຍກໍຖິ້ມທັງເບິດເລີຍ ເຮັດແນວໃດຊະ? ນັ້ນ ປະຕິບັດທຳ ເພື່ອຊິຖອນນັ້ນແຫຼະ ຖອນຄວາມຍຶດຖື ອຸປາທານ. ບໍ່ແມ່ນເພື່ອຊິເອົາເດ້ ບາດມັນກັບກັນເລີຍເດ້ ໄປກັບບອກໂລກເຮົາບາດນີ້ ເພື່ອຊິຖອນຈາກຄວາມຍຶດຖືນະ ຈັ່ງເພິ່ນເອີ້ນວ່າ ດ້ວຍອຳນາດຂອງຕັນຫາອຸປາທານ. ອຸປາທານຫຍັງແຫຼະ? ອຸປາທານຂັນຫ້າ ກ່ຽວລົງມານີ້ອີກແລ້ວບາດນີ້. ມັນກໍຫ່ວງມັນຢູ່ໃນນີ້ແລ້ວ ຫ່ວງຕົນຫັ້ນແຫຼະ. ມັນວ່າມັນມີຕົນ ມັນກໍເລີຍຮັກສາຕົນ ມັນກໍເລີຍຫ່ວງຕົນຫັ້ນນະ ເຂົ້າໃຈບໍ່? ເພື່ອຕົນ ເຫັນບໍ່? ອ້າວ ນັ້ນ ແຕ່ທີ່ແທ້ຈິງຫັ້ນມັນບໍ່ມີຫັ້ນນະ. ແຕ່ເຮົາວ່າມັນມີ ມັນກໍເລີຍຫ່ວງຕົນ ມັນກໍທຸກ ຈິດກໍເລີຍເຂົ້າໄປຍຶດ ເຂົ້າໄປຖື ດ້ວຍອຳນາດຂອງອະວິຊຊາ ຕັນຫາ ອຸປາທານ. ຕັນຫາສາມຢ່າງ ຄືວ່າອັນນັ້ນ ກາມະຕັນຫາ ພະວະຕັນຫາ ວິພະວະຕັນຫາ ແລະ ຈິດກໍໄປອຸປາທານ ອຸປະ ເຂົ້າໄປ ອາທະນະ ຍຶດຖືເອົາ ເປັນໂຕເຮົາຂອງເຮົາ ເພາະມັນບໍ່ປະຈັກແຈ້ງ ມັນບໍ່ເຫັນທຸກ. ອັນນີ້ຄືການຈະເລີນວິປັດສະນາ ລັກສະນະຈັ່ງຊີ້ ເຮັດແບບຊີ້ ອີ່ຫຍັງເກີດຂຶ້ນກໍຮູ້ ຫັດຮູ້ ຫັດຮູ້ ທຳອິດນະ ຮູ້ຊື່ໆ ເພິ່ນເອີ້ນວ່າຍາຕະປະລິນຍາ. ເອົາແລ້ວ ເອົາແລ້ວ ມັນຊິເກີດຍານເດ້ບາດ ໂຕນັ້ນມັນເກີດຊານ ແຕ່ໂຕນີ້ມັນຊິເກີດຍານບາດນີ້. ຕ່າງກັນເດ້ ຊານຕ່າງຫາກ ຍານຕ່າງຫາກ ມາຕໍ່ຍອດໃຫ້ ຍານະທັດສະນະ ຍານະຮູ້ ທັດສະນະຮູ້ ເຫັນຕາມເປັນຈິງ. ເຫັນໃນໃສລະ? ເຫັນໃນຂັນຫ້ານີ້ແຫຼະ ຮູບນາມຂັນຫ້ານີ້ແຫຼະ ວ່າບໍ່ແມ່ນສັດບຸກຄົນຫັ້ນນະ. ເປັນພຽງທາດຕາມທຳມະຊາດ ວ່າງເປົ່າຈາກຄວາມໝາຍແຫ່ງຄວາມເປັນຕົວຕົນ ບໍ່ແມ່ນສັດບຸກຄົນຕົວຕົນເຮົາເຂົາ ແລະ ສິ່ງຕ່າງໆເຫຼົ່ານີ້ມັນບໍ່ທ່ຽງ ອະນິດຈັງ ທຸກຂັງ ອະນັດຕາ. ໃນເມື່ອມັນປາກົດຊັດ ຕົວນີ້ນະ ຈິດມັນຈັ່ງຊິຖອນບາດນີ້. ຖອນຫຍັງລະ? ມັນຄາຍ ມັນເບື່ອໜ່າຍຄາຍກຳໜັດ. ເຂົ້າໃຈບໍ່? ເບື່ອ ໄປຍຶດຖືສິ່ງທີ່ບໍ່ເປັນສາລະນະ ວ່າມັນເປັນສາລະນະ ຈິດມັນກໍເລີຍຄາຍ ມັນກໍເບື່ອ ເບື່ອ. ຈັກໜ່ອຍມັນຊິຖາມເອົາຢູ່ບໍ່? ບໍ່ ມັນຖືແກງຫົວແລ້ວບາດນີ້ ເອົາມາຫຍັງ ຈັກໜ່ອຍກໍຕາຍແລ້ວ. ມັນຊິສະຫຼັດ ສະຫຼັດ ເຂົ້າໃຈບໍ່? ແຕ່ມັນກໍບໍ່ໄດ້ງ່າຍເດ້ ອັນນີ້ເວົ້າຕາມຫຼັກວິຊາການໃຫ້ຟັງ. ວິທີການມັນຕ້ອງໄປພຸ້ນ ໄປເພື່ອຄວາມເບື່ອໜ່າຍຈາງຄາຍ. ມັນມາເຫັນທຸກເຫັນໂທດ ມັນຈັ່ງຊິຖອນໄດ້. ນີ້ເຫັນທຸກ ແລ້ວກໍເຫັນໂທດ ເຫັນຄວາມທຸກ ມັນປາກົດຊັດເຈນ ມີແຕ່ທຸກ ເຕັມໄປດ້ວຍກອງທຸກ ວ່າຊັ້ນຊະໄປ. ເພາະຫຍັງ? ກໍຍ້ອນວ່າມັນບໍ່ທ່ຽງຫັ້ນແຫຼະ ເກີດຂຶ້ນປະດຽວປະດາວ ປ່ຽນແປງໄປ ທົນຢູ່ບໍ່ໄດ້. ທຸກ ທຸກໃນທີ່ນີ້ບໍ່ໝາຍເຖິງວ່າທຸກຈິດທຸກໃຈດອກ ທຸກຂະມະ ທຸກທີ່ມັນຕັ້ງຢູ່ບໍ່ໄດ້ຫັ້ນນະ ໂດຍໂຕຂອງມັນເອງຫັ້ນນະ ມັນຄົງຢູ່ບໍ່ໄດ້ນານ ມັນຫຼັ່ງແຕ່ຊິແຕກດັບຫັ້ນນະ. ນັ້ນແຫຼະຄືຄວາມທຸກ. ຕັ້ງແຕ່ສາລາຫຼັງບັກໃຫຍ່ນີ້ກໍ ມັນກໍທຸກຂອງມັນແຫຼະ ມັນຊິແຕກດັບໄປເທື່ອລະໜ້ອຍ ເທື່ອລະໜ້ອຍຫັ້ນນະ ໃນທີ່ສຸດກໍຕ້ອງສະຫຼາຍ. ແມ້ແຕ່ໂລກທັງໃບນີ້ມັນກໍຕ້ອງແຕກສະຫຼາຍໄປ. ນັ້ນແຫຼະຄືທຸກ ມາຈາກຄວາມບໍ່ທ່ຽງ. ສິ່ງໃດບໍ່ທ່ຽງ ສິ່ງນັ້ນເປັນທຸກ. ສິ່ງໃດເປັນທຸກ ສິ່ງນັ້ນເປັນອະນັດຕາ. ສິ່ງໃດເປັນອະນັດຕາ ສິ່ງນັ້ນກໍເປັນສຸນຍະຕາ. ເຂົ້າໃຈ? ບໍ່ທ່ຽງ ບໍ່ມີຕົວຕົນ ສັນຍາບໍ່ໄດ້ ວ່າງເປົ່າຈາກຄວາມໝາຍແຫ່ງສັດ ບຸລຸດ ບຸກຄົນ ຕົວຕົນ ເຮົາເຂົາ. ນີ້ແຫຼະ ເພາະມັນເຫັນທຸກບາດນີ້ ມັນຈຶ່ງຊິຊາວຫາເຫດ. ມັນມາແຕ່ໃສອັນທຸກຊຸມນີ້? ຜູ້ໃດເປັນຜູ້ທຸກບາດນີ້? ອ້າວ ຊິຊາວຫາໄດ້ບາດນີ້. ສົມມຸດເຮົານັ່ງຢູ່ ນັ່ງແລ້ວມັນທຸກຂຶ້ນມາ ເຄີຍຮູ້ສຶກຢູ່ບໍ່ວ່າໃຜອັນທຸກນະ? ໃຜເປັນຜູ້ບັນຊາອັນເປັນຜູ້ທຸກນັ້ນ? ເຫັນບໍ່? ນີ້ຊິຊາວຫາເຫດ. ເພິ່ນຈະວ່າຮູ້ທຸກ ແລ້ວກະຊິຊາວຫາເຫດ ຄືເຫດໃຫ້ເກີດທຸກມາຈາກໃສ? ຈິງໆ ແລ້ວເຫດໃຫ້ເກີດທຸກມາຈາກຕັນຫາອຸປາທານຫັ້ນເອງເດ້ຫັ້ນນະ ບໍ່ແມ່ນອື່ນໄກເດ້ນະ. ເຫດໃຫ້ເກີດທຸກ ສົມມຸດວ່າຄົນຄົນໜຶ່ງເນາະ ມັນບໍ່ໄດ້ດັ່ງໃຈຫັ້ນເດ້ ທຸກບໍ່? ທຸກ. ມັນເປັນຫຍັງຈຶ່ງບໍ່ໄດ້ດັ່ງໃຈ? ມັນເປັນອະນິດຈັງ ທຸກຂັງ ອະນັດຕາ ເຂົ້າໃຈບໍ່? ເພາະວ່າມັນບໍ່ທ່ຽງ ມັນແປປວນໄປ ມັນຕັ້ງຢູ່ບໍ່ໄດ້ ມັນເປັນອະນັດຕາ. ເພິ່ນພັດຢາກໃຫ້ໄດ້ດັ່ງເພິ່ນຢາກ ບາດນີ້ ເຂົ້າໃຈບໍ່? ແລ້ວມັນທຸກ ເຂົ້າໃຈບໍ່? ປາດຖະໜາສິ່ງໃດບໍ່ໄດ້ສິ່ງນັ້ນ ນັ້ນກໍເປັນທຸກ. ຄວາມພັດພາກຈາກຂອງຮັກຂອງແພງ ນັ້ນກໍເປັນທຸກ. ອ້າວ ຊິວ່າໄດ້ຊະ? ນັ້ນໆ ຄວາມຕາຍເປັນທຸກ. ເປັນຫຍັງລະຈຶ່ງທຸກ? ເພາະມັນຍຶດ ມັນບໍ່ຢາກຕາຍ ມັນບໍ່ຢາກເຈັບ ມັນຢາກສຸກ ເຫັນບໍ່? ມັນກໍເປັນທຸກທັງເບິດນະ. ເພິ່ນກໍສະຫຼຸບລວມລົງ ພະພຸດທະເຈົ້າວ່າ ອຸປາທານຂັນທັງຫ້າເປັນຕົວທຸກ. ຕ້ອງຖອນອຸປາທານຂັນທັງຫ້ານີ້ ເຮັດໃດຊິຖອນ? ກໍຕ້ອງເຂົ້າໄປເຫັນອະລິຍະສັດ ເຫັນຄວາມທຸກຊັດເຈນ ແລະ ເຫັນເຫດຂອງມັນ. ມັນມາຕົວນີ້ເນາະ ຄັນກູບໍ່ຍຶດນີ້ກໍບໍ່ເປັນທຸກໄດ໋ນີ້ນະ. ເອົາເບິ່ງນີ້ ຍາຄູເຮົານັ່ງຂະໝອກຢູ່ນີ້ ໃຫ້ບັກນ້ອຍໆມັນມາຊີ້ໜ້າ ຍາຄູຜີບ້າ ຊິ ໂອ້ໂທ້ ມຶງຄືໂພດແທ້ ບັກອັນນີ້ ເພິ່ນວ່າ. ບັກຫົວໂລ້ນ ມັນເວົ້າຈັ່ງຊີ້ ໂອ້ໂທ້ ກິເລດຂຶ້ນວຶ່ນໂລດຫັ້ນນະ. ທຸກບໍ່? ທຸກ. ເປັນຫຍັງມັນຈັ່ງທຸກນະ? ມັນອຸປາທານເຮີ້ຍ ມັນເວົ້າໃຫ້ກູ ແມ່ນແຕ່ວ່າມັນບໍ່ຮູ້ແຈ້ງ. ຈັກໜ້ອຍເຂົາມາວ່າ ຍາຄູ ອັນບັກນ້ອຍໆ ມັນບໍ່ໄດ້ເຕັມບາດເດ້ ມັນມາດ່າເຈົ້ານະ. ມັນມາດ່າອີກ ບາດນີ້ທຸກບໍ່? ບໍ່. ເປັນຫຍັງ? ມັນຮູ້ແລ້ວ ຮູ້ແລ້ວວ່າມັນເປັນບ້າເດ້ ແລ້ວບໍ່ທຸກ. ມັນອຸປາທານ ເຂົ້າໃຈບໍ່? ນັ້ນ ເຫັນເນາະ ມັນກໍເປັນທຸກ. ເຮັດໄດ້ ນັ້ນມັນຮູ້ຊັດເຈນ ນີ້ແຫຼະ ເພິ່ນເອີ້ນວ່າຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ ແລະກໍຮູ້ອາການຂອງຄວາມດັບມອດລົງຂອງຄວາມຮ້ອນ. ມັນເປັນຈັ່ງໃດ? ມັນດັບລົງເປັນຈັ່ງໃດ? ເບົາເນາະ ມັນບໍ່ທຸກເນາະ. ມັນດ່າອີກກໍເສີຍ ແຕ່ ຈິດມັນບໍ່ໄດ້ຍຶດຖືນີ້ ມັນເບົາເນາະ ມັນວາງ ອຸປາທານນະ ເບົາ. ເຫັນບໍ່? ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ ຖອນຕົນຂຶ້ນຕາມທາງອັນປະເສີດ ຄືທາງແຫ່ງອະລິຍະມັກມີອົງແປດ. ອ້າວ ກ່ຽວມານີ້ອີກຄືເກົ່າ. ນີ້ຄືຫົນທາງມັນ. ແຕ່ຂໍ້ປະຕິບັດນະ ຄືມະຫາສະຕິປະຖານສີ່ ອານາປານະສະຕິ ແຕ່ຫົນທາງນະ ຄືອະລິຍະມັກມີອົງແປດ ຕ້ອງເດີນຕາມອະລິຍະມັກ ດຳໆໆໆ ນັ້ນແຫຼະ. ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ ອັນນີ້ເລີດແທ້ໆ ຈົບສິ້ນບາບເວນ ສັບພະກຳມະຂະຍັງປະໂຕ ສິ້ນກຳສິ້ນເວນເລີຍ. ຄັນຖອນອຸປາທານຈຸດນີ້ໄດ້ ລະຕັນຫາອຸປາທານໄດ້ ອຸປາທານຂັນນີ້ແລ້ວ ອັນທີ່ອັນສັງໂຍດຫັ້ນກະອຸປາທານຂັນນີ້ແລ້ວ ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ ປະຕິຄະ ກາມະລາຄະ ສັງໂຍດນີ້ມັນກະມາຈາກອຸປາທານຂັນນີ້ແຫຼະ. ອັນຊິລະຫັ້ນກະໄດ້ ລະສັງໂຍດຫັ້ນກະໄດ້ ນີ້ລະອຸປາທານຕົວນີ້ ຄວາມຍຶດຖືວ່າເປັນຕົວເປັນຕົນເຮົານີ້ແຫຼະ. ມັນກະນຳມາເຖິງທຸກ. ຈິງໆແລ້ວມັນເປັນພຽງເຫດປັດໄຈ. ເອົາສ່ຳນີ້ເນາະ. ພໍປະມານ. ເວົ້າໄປຫຼາຍ ມັນຊິທຸກຕື່ມອີກຊະແລ້ວ. ຜູ້ນັ້ນເຊົາແທ້ວ່າອາຈານນີ້ ຢ້ານບໍ່ມາຢູ່ເທື່ອໜ້າ ຫິວຢາກະຊິຕາຍແລ້ວ ຄາງຊິເຫຼືອງ ຊິເວົ້າ. ພັກຜ່ອນ. ມັນບໍ່ງ່າຍເນາະ. ແຕ່ຊິເຮັດຖືກບໍ່ບຸແຫຼະ ເວົ້າໃຫ້ຟັງນັ້ນກະໄດ້ ມັນບໍ່ຖືກໃດ໋. ນັ້ນແຫຼະ ຕ້ອງລອງໃດ໋. ອາຈານມັກລອງຕົວະ ໄປເຮັດ ລອງເຮັດເບິ່ງ ເຂົາເວົ້າແນວໃດເຮັດເບິ່ງ ມັນບໍ່ຖືກກັບເຮົາ ໂອ້ ປ່ຽນ ເຮັດຈົນມັນຖືກກັບເຮົາ ມັນສະບາຍ ມັນສະບາຍ. ອ້າວ ໃກ້ຊິຈົບແລ້ວ. ຍັງອີກ ມື້ອື່ນກະຄືນສຸດທ້າຍແລ້ວ. ຈາກກັນ ລໍງານໜ້າ. ຜູ້ໃດຝັນບໍ່ດີກະມາໃໝ່.